ສະບາຍດີພໍ່ແມ່ພີ່ນ້ອງລາວຜູ້ຮັບຊົມຮັບຟັງລາຍການຂອງພວກເຮົາ ແລ້ວກໍຂໍສະບາຍດີທ່ານປະທານວັນລັງ ຄຳສຸກ ແລ້ວກໍທ່ານຈັນສີ ມະນີວັນ. ມື້ນີ້ສະຖານີທີວີຂອງພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ພວກເຮົາກໍສືບຕໍ່ວຽກງານດັ່ງກ່າວເນາະ. ອັນນີ້ກໍແມ່ນທີ່ວ່າ ລາຍການພວກເຮົານີ້ກໍເປັນລາຍການຂອງເຈາະບັນຫາຊອກຫາທາງອອກ ເຮົາກໍດຳເນີນມາປົກກະຕິ. ເອົາ ກ່ອນຈະເຂົ້າລາຍການນີ້ກໍຂໍເຊີນທ່ານຈັນສີຖາມສະບາຍດີພໍ່ແມ່ພີ່ນ້ອງລາວເນາະ. ເອົາ ຂໍເຊີນທ່ານຈັນສີເດີ. ຂໍຂອບໃຈ. ກ່ອນອື່ນກໍຂໍຖາມສະບາຍດີທ່ານວັນລັງ ຄຳສຸກ ປະທານພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ສະບາຍດີທ່ານໄມໂກ ແພງດີ ຮອງປະທານພັນທະມິດປະຊາທິປະໄຕໃນລາວ. ຂ້າພະເຈົ້າ ຈັນສີ ມະນີວັນ ຢູ່ລັດນອດຄາໂຣໄລນາ ສະຫະລັດອາເມລິກາ. ຂໍຖາມສະບາຍດີເພື່ອນສະມາຊິກພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ ແລະກໍສະບາຍດີພໍ່ແມ່ພີ່ນ້ອງລາວ ຢູ່ພາຍໃນປະເທດ ແລະຢູ່ທົ່ວມຸມໂລກນີ້ ທີ່ຕິດຕາມຮັບຟັງລາຍການເຈາະບັນຫາຊອກຫາທາງອອກຂອງອົງການພັນທະມິດປະຊາທິປະໄຕໃນລາວ ຈາກສະຫະລັດອາເມລິກາ. ພວກເຮົາກໍເປັນສະຖານີໜຶ່ງທີ່ວ່າຕໍ່ຕ້ານລະບອບຄອມມິວນິດ ແລະກໍເພື່ອຢາກຕົວແທນໃຫ້ພໍ່ແມ່ພີ່ນ້ອງປະຊາຊົນລາວພາຍໃນປະເທດ ແລະກະເພື່ອຕາງໜ້າໝົດທຸກຜູ້ທຸກຄົນລາວທີ່ຮັກປະຊາທິປະໄຕຂອງເຮົາເນາະ. ເອົາ ຂໍຂອບໃຈ. ເຈົ້າ ຂໍຖາມສະບາຍດີທ່ານຜູ້ຕິດຕາມລາຍການເຈາະບັນຫາຊອກຫາທາງອອກ ນຳສະເໜີໂດຍອົງການພັນທະມິດເພື່ອປະຊາທິປະໄຕໃນລາວ ຈາກສະຫະລັດອາເມລິກາອີກຄັ້ງໜຶ່ງ. ເທື່ອນີ້ກະ ມື້ນີ້ກະ ພວກເຮົາມີໂອກາດ ຄະນະຈັດຕັ້ງຂອງພວກເຮົາສາມຄົນ ກໍໄດ້ນຳເອົາຂ່າວຄາວຂໍ້ມູນຕ່າງໆ ເຂົ້າມານຳມາສະເໜີ ເພື່ອໃຫ້ທ່ານຮູ້ຈັກ ແລະກໍເຂົ້າໃຈວ່າສະພາບການບ້ານເມືອງຂອງເຮົາໄດ້ປ່ຽນແປງ ຫຼື ກ້າວໜ້າ ຫຼື ຖອຍຫຼັງໄປຮອດແນວໃດລະ. ອັນນີ້ຈະຂໍໃຫ້ທ່ານໄມໂກ ແພງດີ ນຳເອົາເລື່ອງປະເດັນຂຶ້ນມາຊະ ເຮົາຊິເວົ້າຈັ່ງໃດກັນ. ເອົາ ໂອເຄ. ໂອເຄ ກໍຂໍຂອບໃຈທ່ານວັນລັງເນາະ. ອັນນີ້ປະເດັນເລື່ອງທີ່ເຮົາຈະມາເວົ້ານີ້ ໂອ້ລົມກັນນີ້ ໃຫ້ຊື່ວ່າ ໃຜເປັນຜູ້ໄດ້ຮັບສິດຜົນປະໂຫຍດຫຼາຍທີ່ສຸດຈາກ ສປປ ລາວ ຫຼັງຈາກ 1975. ອັນນີ້ຫົວຂໍ້ທີ່ເຮົາຈະມາສົນທະນາກັນເນາະ. ພໍ່ແມ່ພີ່ນ້ອງລາວກໍຊິເຂົ້າໃຈດີແລ້ວ ທຸກສິ່ງທຸກຢ່າງ ເພາະວ່າພັກ ສປປ ລາວນີ້ ເພິ່ນກໍບໍລິຫານບ້ານເມືອງມາໄດ້ເກືອບ 50 ປີແລ້ວ ທີ່ເຂົ້າໃຈທຸກສິ່ງທຸກຢ່າງລະ ຜົນໄດ້ຜົນເສຍເປັນຈັ່ງໃດເນາະ. ແຕ່ເຮົາວ່າພໍ່ແມ່ພີ່ນ້ອງລາວຢູ່ໃນປະເທດ ສຳລັບຢູ່ໃນປະເທດລະ ແມ່ນເວົ້າຫຍັງບໍ່ໄດ້ ຄັນຮູ້ກໍຮູ້ ກໍເບິ່ງໄປຊື່ໆ ຊິໄປຈົ່ມໃຫ້ຜູ້ໃດ ຫຼືເວົ້າຫຼາຍກໍຖືກນາບຂູ່ ຖືກຈັບກຸມ ຫຼືຫາຍສາບສູນ ມັນເປັນແນວນັ້ນ. ອັນນີ້ລະ ພວກເຮົາຈຶ່ງເປັນຕົວແທນ ເປັນປາກເປັນສຽງ ເວົ້າວ່າຕົວແທນຂອງພໍ່ແມ່ພີ່ນ້ອງລາວແທ້ໆ ໃຫ້ພັກລັດໄດ້ຍິນ. ເຮົາເວົ້າອັນນີ້ກໍເພື່ອຫຍັງ? ເພື່ອໃຫ້ມັນມີຜົນສະທ້ອນໃຫ້ພັກລັດນັ້ນຄິດເບິ່ງແດ່ ແລ້ວກໍໃຫ້ພັກລັດຍຸຕິແດ່ ສິ່ງທີ່ເຮັດບໍ່ຖືກ ສິ່ງເຮັດຜິດທີ່ປະຊາຊົນລາວບໍ່ມັກບໍ່ຊອບ. ອັນນີ້ລະຜົນປະໂຫຍດທີ່ພວກເຮົາຈະເວົ້າໃຫ້ຜູ້ຄົນເຂົ້າໃຈ. ບາງຄົນນີ້ພວກເຮົາມີແຕ່ເວົ້າ ເວົ້າແລ້ວພວກເຮົາບໍ່ໄດ້ໄປບໍລິຫານຢູ່ໃນປະເທດ. ການເວົ້າການວ່ານີ້ລະ ເຮົາກໍເອົາອັນນີ້ລະເປັນອາວຸດອັນໜຶ່ງ ອັນອາວຸດທີ່ແຫຼມຄົມ ເພື່ອຢາກຕັກເຕືອນໃຫ້ພັກລັດໄດ້ມີການປ່ຽນແປງໃນທິດໃໝ່ ທິດທາງອັນໃໝ່. ເພາະວ່າທິດທາງອຳນາດທີ່ເພິ່ນເຮັດຄູ່ມື້ນີ້ ມັນເປັນບີບຄັດຂອງປະຊາຊົນລາວ. ຄັນຊິເວົ້າງ່າຍໆກໍແມ່ນລະບອບຜະເດັດການ. ອັນນີ້ລະເຮົາຈຶ່ງເອົາມາເວົ້າເນາະ. ເພາະສະນັ້ນກໍຟັງໄປນຳກັນ ພໍ່ແມ່ພີ່ນ້ອງ. ຄັນເຮົາບໍ່ເວົ້າທຸກສິ່ງທຸກຢ່າງ ມັນກໍຫຼົງລືມໄປ ຫຼືບໍ່ເອົາໃຈໃສ່ ຫຼືຜູ້ທີ່ໄດ້ຜິດຜົນປະໂຫຍດກໍແຮ່ງຮັບ ແຮ່ງເຮັດໄປຊັກໃຊ້. ຜົນກະທົບ ຜົນເສຍຫາຍແມ່ນປະຊາຊົນລາວເດ້ ພໍ່ແມ່ຢູ່ໃນປະເທດ. ພວກເຮົາຢູ່ຕ່າງປະເທດນີ້ມັນຄົນລະເລື່ອງແລ້ວ. ເຮົາຢູ່ຄົນລະລະບອບ ຄົນລະທິດທາງ ສະພາບການມັນກໍຕ່າງກັນ. ອັນນີ້ລະໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ. ສິ່ງທີ່ພວກເຮົາເຮັດໄປນີ້ເປັນປະໂຫຍດໃຫ້ແມ່ນປະຊາຊົນລາວທີ່ຢູ່ໃນຫັ້ນລະສຳຄັນທີ່ສຸດ. ອັນນີ້ລະໃຫ້ເຂົ້າໃຈຄວາມໝາຍຂອງສະຖານີເຮົາເດີ. ບັດນີ້ເຮົາຈຶ່ງມາເວົ້າເລີຍລະເນາະ. ອັນອື່ນນີ້ຂ້າພະເຈົ້າຊິຂໍເວົ້າເລື່ອງອັນ ຫຼັງຈາກປົດປ່ອຍມາຊະ ຫຼັງຈາກນັ້ນກໍແມ່ນໄກສອນ ພົມວິຫານ ເປັນປະທານປະເທດ ເປັນຜູ້ນຳຂອງ ສປປ ລາວເນາະ. ແປວ່າການເມືອງຂອງ ສປປ ລາວ ສ່ວນຫຼາຍໄປກ່ອນໝູ່ໝົດ ແລະແມ່ນໄປທາງຫວຽດນາມນະໂດຍສະເພາະ. ອັນທີສອງຕໍ່ມາຈຶ່ງໄປນຳຈີນເນາະ. ແລ້ວກະພໍ່ແມ່ພີ່ນ້ອງລາວກໍເຂົ້າໃຈລະວ່າລະຫວ່າງມະຫາອຳນາດສັງຄົມນິຍົມຫວຽດນາມກັບຈີນ ສັງຄົມນິຍົມຄອມມິວນິດຈີນນີ້ວ່າເປັນຈັ່ງໃດ. ເພາະວ່າສອງປະເທດນີ້ກໍຢູ່ໃກ້ໆ ຊາຍແດນຕິດກັນກັບປະເທດລາວ. ເພາະສະນັ້ນເຫັນແລ້ວວ່າຄວາມສະດວກຕ່າງໆນີ້ນະ ກໍຍ້ອນທີ່ວ່າປະເທດຢູ່ໃກ້ຄຽງລະ ມັນມີຄວາມສະດວກ ເພາະວ່າຊາຍແດນມັນໃກ້ກັນ. ຄືວ່າແລ້ວ ມັນໃກ້ກັນ ມັນຊິຂີ້ລັກຂີ້ຈົກ ຫຼືເຮັດອັນຂີ້ຕົວະ ມັນກໍສະດວກ. ຊິມາໃຫ້ອາເມລິກາຢູ່ພີ້ວ່າໄປເຮັດ ອາເມລິກາບໍ່ເອົາຫຍັງບອກ ມັນຢູ່ໄກແສນໄກ ໃຫ້ເຂົ້າໃຈ. ເພາະສະນັ້ນບາງຄົນນີ້ກໍເຫັນບໍ່ ຄືພັກລັດສອນນີ້ ຍາມໃດກໍວ່າຈັກກະພັດອາເມລິກາລຸກລານລາວຢູ່ ວ່າຍາມໃດກໍໄດ້. ດຽວນີ້ນີ້ມັນຜ່ານມາ 50 ປີແລ້ວ ພໍ່ແມ່ພີ່ນ້ອງ ຢາກວ່າຈັ່ງຊັ້ນລະ. ອັນນີ້ຫັ້ນເຮົາບໍ່ຄວນຊິເອົາມາຄິດມາຄຽດແຄ້ນໃຫ້ກັນລະ. ເຮົາກໍຕ້ອງເຂົ້າໃຈສະພາບການຂອງໂລກ ມັນກະປ່ຽນແປງໄປຫຼາຍ. ຄັນມັນມີການປ່ຽນແປງໄປແລ້ວ ເພາະສະນັ້ນຄວາມນຶກຄິດ ຄວາມເຂົ້າໃຈຂອງປະຊາຊົນລາວກໍຕ້ອງປ່ຽນນີ້ ພໍ່ແມ່ພີ່ນ້ອງ. ບໍ່ແມ່ນຊິມາຟັງແຕ່ອັນເກົ່າຫັ້ນ. ທິດສະດີຄືຜູ້ນຳລາວພຸ້ນແຫຼະ ສະໄໝພຸ້ນ ເພິ່ນຮຽນກັນຢູ່ໃນຮູໃນຖ້ຳ ຢູ່ໃນອັນພຸ້ນ ອັນນັ້ນມາເອົາມາສອນ ມາເວົ້າມາວ່າ. ດຽວນີ້ມັນຄົນລະເລື່ອງ ມັນໄກກັນແລ້ວ. ຢາກວ່າຈັ່ງຊັ້ນແລ້ວ ທຸກສິ່ງທຸກຢ່າງເຮົາຕ້ອງຫັນສະພາບການນີ້. ອັນນີ້ລະເຮັດບໍລິຫານບ້ານເມືອງ ມັນຈຶ່ງບໍ່ໄປ ມັນຈຶ່ງບໍ່ກ້າວໜ້າ. ກະຍ້ອນຫຍັງ? ກະຍ້ອນຄະນະລັດຖະບານຜູ້ນຳຫັ້ນແຫຼະ ຍັງຊ້າຢູ່. ວິທັດສາຍຕານີ້ຍັງຫຼຽວບໍ່ເຫັນຫຍັງ. ອັນນີ້ລະເຮົາຈຶ່ງມາເວົ້າມາວ່າ ພວກເຮົານີ້ຢາກເຮັດຫຍັງ? ຢາກໃຫ້ເພິ່ນຫັ້ນນະ ປ່ຽນແປງແບບໃໝ່ລະ. ແນວຄິດແບບເກົ່າ ແບບທີ່ເກົ່າເພິ່ນໃຊ້ມາຫັ້ນ ມັນໃຊ້ການບໍ່ໄດ້. ຂ້າພະເຈົ້າຈະຂໍເວົ້າເອົາອັນນີ້ອີກຊະ ອັນທິດສະດີເພິ່ນຮຽນຄືກັນ. ຂ້າພະເຈົ້າສະໄໝຢູ່ຫວຽດນາມກໍຮຽນອັນດຽວກັນ ມາເປັນພະນັກງານຢູ່ກະຊວງອຸດສາຫະກຳການຄ້າ ກໍຮຽນອັນເກົ່າ. ເພິ່ນວ່າ ແລ້ວກໍພະນັກງານລາວກໍຍັງເວົ້າຢູ່ ຂ້າພະເຈົ້າຟັງຢູ່ ຂະໜາດພຸ້ນຢູ່ສະພາພຸ້ນກໍຍັງເວົ້າຢູ່ ເພິ່ນຊິສ້າງສັງຄົມນິຍົມນີ້ ໂດຍບໍ່ຕ້ອງຜ່ານນາຍທຶນ ທຶນນິຍົມ ເພິ່ນວ່າ. ແລ້ວກໍມາຮຽນຄືເກົ່າອີກແບບເກົ່າ. ອັນນີ້ມັນຄົນລະເລື່ອງແລ້ວ. ບໍ່ແມ່ນເຂົາເຮັດດຽວນີ້ ມັນເປັນບໍ່ ທິດສະດີອັນນັ້ນ? ທິດສະດີອັນນີ້ມັນທິດສະດີມັນລ້າຫຼັງແລ້ວ. ເບິ່ງເດ້ຈີນ ເສດຖະກິດຈີນເຂົາຊິຈະສ້າງກັນແບບໃດ? ເຫັນບໍ່? ສຸດທ້າຍມັນກໍຜ່ານນາຍທຶນ ນາຍທຶນໝົດ. ຫວຽດນາມເດ້ ຄູ່ມື້ນີ້ເດ້ ເປັນນາຍທຶນໝົດ. ເພາະສະນັ້ນ ທິດສະດີອັນນີ້ນີ້ແມ່ນວ່າບໍ່ຖືກ ລ້າຫຼັງເບິດ. ອັນນີ້ລະໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈແດ່. ເພາະວ່າລະບົບລະບອບອັນນີ້ນະ ເຂົາເຈົ້າເວົ້າໄປຕາມນັ້ນ ຕາມອັນເກົ່າໆພຸ້ນລະ ພຸ້ນ ແຕ່ຍຸກສະໄໝອັນສະຕະວັດທີ 19 ພຸ້ນ ກໍຍັງເອົາມາສອນຢູ່ ລັດທິມາກ ແນວຄິດທິດມາກ ເຫັນບໍ່? ຄືອັນທ່ານດັອກເຕີ ອັນນັ້ນ ເຜີຍ ປານວັນທອງ ເພິ່ນກໍເອົາມາເວົ້າ. ຕົວຈິງມັນກໍແມ່ນແທ້ ພໍ່ແມ່ພີ່ນ້ອງ. ເຮົາຊິເອົາທິດສະດີອັນເກົ່າແກ່ມາພັດທະນາບ້ານເມືອງ ມັນບໍ່ໄປ ມັນບໍ່ເຂົ້າກັນ ມັນບໍ່ສອດຄ່ອງ. ໃຫ້ຄິດນຳກັນເດ້ ພໍ່ແມ່ພີ່ນ້ອງ. ຂ້າພະເຈົ້າກໍຊິສືບຕໍ່ນີ້. ບັດນີ້ ແຕ່ສະໄໝເນາະ ແຕ່ສະໄໝອັນໄກສອນຢູ່ນີ້ ແປວ່າ ຢາກວ່າ 100 ສ່ວນຫຼາຍໄປນຳຫວຽດນາມເບິດ ເວລານັ້ນນະ ເວລາໄກສອນຢູ່ ໄປນຳຈີນກໍໜ້ອຍ. ທຸກສິ່ງທຸກຢ່າງ ເວລາປົດປ່ອຍໃໝ່ໆນີ້ ຜູ້ຢູ່ໃກ້ຊິດຫັ້ນໄດ້ຜົນປະໂຫຍດຫຼາຍສຸດແມ່ນຫວຽດນາມແຫຼະ ພໍ່ແມ່ພີ່ນ້ອງ ແມ່ນຫວຽດເບິດ ແມ່ນຫວຽດນາມເບິດ ເພາະຢູ່ໃກ້ຊິດຫັ້ນ. ບັດນີ້ ອັນໃຜກໍຮູ້ແລ້ວວ່າ ອັນສຳຄັນທີ່ສຸດລະແມ່ນວ່າຂາຍໄມ້ ເອົາໄມ້ໃຫ້ຫວຽດນາມລະ ບໍ່ວ່າຂາຍລະ ເຮົາບໍ່ຮູ້ນຳເພິ່ນ ລາຍຮັບລາຍຈ່າຍເພິ່ນບໍ່ເວົ້າ. ເຫັນບໍ່ ປະຊາຊົນພໍ່ແມ່ພີ່ນ້ອງລາວກໍຮູ້ວ່າຂົນໄມ້ໄປຊາຍແດນເຂົ້າ ແຕ່ລາວຈາກເຂົ້າຫວຽດນາມນີ້ ທັງເວັນທັງຄືນ ບໍ່ມີໃຜເວົ້າຜູ້ໃດວ່າ ເຫັນບໍ່? ຈົນຕໍ່ໆມາພີ້ ເຫັນບໍ່? ຈົນໄກສອນເສຍຊີວິດພີ້ແລ້ວ ຈຶ່ງມີການເວົ້າກັນວ່າ ແຕ່ເວົ້າຢູ່ແຕ່ບໍ່ປະຕິບັດ. ອັນນ່າ ຜູ້ໃດກໍໄປເຫັນລະ ຜູ້ໃດໄປຢ້ຽມຫວຽດນາມບໍ່ ຫຼືວ່າຜູ້ໃດໄປເຫັນເຄື່ອງເຟີນີເຈີ made in ຫວຽດນາມຫັ້ນ ເອົາມາຂາຍຢູ່ຕ່າງປະເທດ ໄມ້ນີ້ມັນໄມ້ມາຈາກລາວເບິດ ໃຜກໍເວົ້າ ໃຜກໍວ່າ ຕົວຈິງມັນກໍແມ່ນແທ້ ພໍ່ແມ່ພີ່ນ້ອງ. ຢູ່ຫັ້ນ ແລ້ວກໍຈະຄາວເພິ່ນນັ້ນຢູ່ຫັ້ນ ຊາຍແດນຕ່າງໆຢູ່ພາກເໜືອນີ້ ເພິ່ນໃຫ້ເຮັດເປັນແຂງແຮກສ່ຽວເບິດ. ອັນນັ້ນລະວິທີ ອັນນ່າ ແຂງແຮກສ່ຽວ ເອົາທາງອ້ອມ. ຄັນວ່າແຂງແຮກສ່ຽວລະ ສ່ວນຫຼາຍແມ່ນເອົາຫວຽດລະມາເປັນນາຍບ້ານ. ແລະ ອັນນັ້ນຢູ່ສະພານີ້ເດ້ ຫວ່າງປີກາຍນີ້ຍັງເວົ້າ ເພິ່ນເວົ້າຢູ່ ອັນນາຍບ້ານ ອັນນ່າ ຢູ່ຕາມຊາຍແດນລາວຫວຽດນາມຫັ້ນ ປາກອັນພາສາລາວບໍ່ໄດ້ ແລ້ວເອົານາຍພາສາມາແປເປັນພາສາຫວຽດ ບາດນີ້ໄດ້ເປັນພໍ່ບ້ານ ທີ່ວ່ານີ້ແມ່ນຄົນລາວເດ້ ເປັນສະມາຊິກສະພາຂອງຄົນລາວເອງເວົ້າເອງ. ອັນນີ້ພໍ່ແມ່ພີ່ນ້ອງລາວກໍຊິຮູ້ ຊິເຂົ້າໃຈແລ້ວ. ອັນນັ້ນລະ ຄິດເບິ່ງພໍ່ແມ່ພີ່ນ້ອງ ແປວ່ານະໂຍບາຍນີ້ ແປວ່າໃຫ້ຫວຽດນາມເບິດແລ້ວ ແຕະຕ້ອງເວົ້າບໍ່ໄດ້. ອັນນີ້ເຮົາເສຍສິດຜົນປະໂຫຍດ. ແລ້ວກະພ້ອມນັ້ນ ເຫັນບໍ່ ລະ ອັນນ່າ ປະຊາຊົນເຂົ້າມາຫຼັ່ງມານີ້ ສ່ວນຫຼາຍກໍແມ່ນຜິດກົດໝາຍລະ ເພິ່ນບໍ່ເວົ້າເລື່ອງຜິດກົດໝາຍພິເສດເດ້ ເຫັນ ພິເສດກໍແມ່ນປ່ອຍໃຫ້ເຂົ້າມາໂລດ ເຂົ້າມາລະເຕັມໝົດລະ ແຕ່ເໜືອຮອດໃຕ້. ດຽວນີ້ແຮ່ງຫຼາຍ ເຂົ້າມາແລ້ວທຳມາຫາກິນແລ້ວ ທຳມາຫາກິນແລ້ວກໍມາສ້າງຄອບຄົວ ກໍປະປົນກັນເບິດ ເປັນໄປເບິດ ພໍ່ແມ່ພີ່ນ້ອງ. ຄົນລາວນີ້ຄ້າຂາຍຢູ່ກໍບໍ່ທັນກິນເຂົາແລ້ວ ເພິ່ນກໍເວົ້າຢູ່ ວຽກກໍຊິຫ້າມບໍ່ໃຫ້ຕ່າງປະເທດມາເຮັດ ກໍເວົ້າຊື່ໆ ເຫັນບໍ່ 2-3 ປີແລ້ວນີ້ ເຮົາກໍໄດ້ຍິນເພິ່ນອອກມາເວົ້າ 37 ວຽກ ຂ້າພະເຈົ້າຈື່ຢູ່ ເອົາມາໃຫ້ ທີ່ຈິງແລ້ວກໍດຽວນີ້ມິດ ບໍ່ເວົ້າເລີຍດຽວນີ້ ເພາະວ່າມັນມາຫຼາຍແລ້ວເດ້ ເວົ້າບໍ່ໄດ້ແລ້ວບັດນີ້. ທີນີ້ນະ ຄົນລາວກໍໄດ້ແຕ່ຈົ່ມ ພໍ່ແມ່ພີ່ນ້ອງ ໄດ້ແຕ່ຈົ່ມຫັ້ນແຫຼະ. ບັດນີ້ໃນຍຸກອັນນ່າ ໄກສອນເສຍຊີວິດໄປແລ້ວ ກໍຄົນໃໝ່ຂຶ້ນມາ ບັດນີ້ກໍມີການເມືອງລາວກໍມີການປ່ຽນແປງທ່າອ່ຽງໄປຈີນ ກໍເອົາຈີນເຂົ້າມາແຫຼະບັກຫຼາຍໆ ຈົນມາຮອດຊຸມື້ດຽວນີ້ ເບິດທຸກສິ່ງທຸກຢ່າງ ສຳປະທານອັນໃຫຍ່ໆນີ້ແມ່ນຂອງຈີນເບິດ ພໍ່ແມ່ພີ່ນ້ອງ ຄືພວກພໍ່ແມ່ພີ່ນ້ອງຮູ້ແຫຼະ. ເອົາວ່າເຂົ້າມາ ຄົນກໍເຂົ້າມາ ທຸລະກິດກໍເຂົ້າມາ ເຫັນບໍ່ ເຕັມບ້ານເຕັມເມືອງ ມີແຕ່ຈີນເບິດ. ຄືຄູ່ມື້ນີ້ຕົວນະຄອນຫຼວງວຽງຈັນ ກໍມີແຕ່ທຸລະກິດຄົນຈີນເບິດທຸກສິ່ງທຸກຢ່າງ. ເຫັນບໍ່ ຄືຂ່າວຕົວຢ່າງ ຄືກາງປີກາຍນີ້ບໍ່ໄດ້ດົນ ເຫັນບໍ່ ອັນນ່າ ອີ່ຫຍັງ ຊາວຕ່າງປະເທດມັນໄປອັນນ່າ ທ່ຽວຢູ່ອັນວັງວຽງຫັ້ນ ໄປກິນເຫຼົ້າແລ້ວກໍຕາຍ ໄປນອນກໍໄປນອນຢູ່ໂຮງແຮມຂອງອັນຄົນຫວຽດຫັ້ນ ທັງຫວຽດທັງຈີນລະ ມາເປັນເຮັດນັກທຸລະກິດຄຸມຢູ່ຫັ້ນ ເຮັດອັນນ່າ ໂຮງແຮມບໍ ຮ້ານອາຫານຕ່າງໆ ຫວຽດເບິດ ພໍ່ແມ່ພີ່ນ້ອງ. ຢູ່ພາກເໜືອ ຢູ່ຫຼວງພະບາງຄືກັນ ກໍຫວຽດເບິດ ຈີນ ຫວຽດ ຫຼາຍກວ່າໝູ່ເບິດຢູ່ຫັ້ນ ຢູ່ຫັ້ນ ມັນເປັນຈັ່ງຊັ້ນ. ບັດນີ້ເຫັນບໍ່ ຄືຕົວຢ່າງ ອັນນີ້ຄືກັນລະ ກາຊິໂນສາມຫຼ່ຽມຄຳຄືກັນ ເຂົາເຈົ້າເອີຍລະ ເປັນເຂດນັ້ນ ກໍເພາະວ່າພາກລັດເອົາໃຫ້ ມອບສິດໃຫ້ ແລ້ວກໍເຮັດ ນັບເຮັດທຸລະກິດຂະຫຍາຍຕົວຢູ່ຫັ້ນ ເຮັດ ສ່ວນຫຼາຍເຮັດຜິດກົດໝາຍລະ ຖືກກົດໝາຍໜ້ອຍເດ້ ພໍ່ແມ່ພີ່ນ້ອງ ຜິດກົດໝາຍເບິດລະ ມັນຢູ່ຫັ້ນ. ອັນນັ້ນລະຜົນເສຍຂອງອັນນັ້ນ ຂອງປະຊາຊົນລາວ ພໍ່ແມ່ພີ່ນ້ອງປະຊາຊົນລາວ. ພ້ອມກັນນັ້ນ ເຫັນບໍ່ ແຮງງານລາວ ຫຼືວ່າເຍົາວະຊົນລາວນີ້ ກໍໄປຖືກເຄາະຮ້າຍ ແລ້ວຢູ່ກາຊິໂນ ອັນຜູ້ໃດກໍຮູ້ຄືກັນ ຂ່າວຖືກເຂົາຕົວະເຂົາຕົ້ມໄປ ໄປຂາຍເນື້ອຂາຍຕົວ ຖືກທໍລະມານຮ່າງກາຍຕ່າງໆ ໃຜກໍຮູ້ ເຫັນບໍ່? ອັນນີ້ເຮົາຄວນຄິດເດ້ ພໍ່ແມ່ພີ່ນ້ອງ ເຮົາຄວນຄິດເດ້. ອັນນ່າ ຢູ່ດົນໄປເທົ່າໃດ ແຮ່ງຜົນກະທົບ ຜົນເສຍຫາຍນີ້ ແມ່ນລາວເຮົາເບິດ ພໍ່ແມ່ພີ່ນ້ອງ. ເພາະສະນັ້ນວ່າ ພໍ່ແມ່ພີ່ນ້ອງລາວພໍໃຈຢູ່ບໍ່? ເຮົາຊິແຮັບປີ້ຢູ່ບໍ່ ກ່ຽວກັບພວກສອງມະຫາອຳນາດນີ້? ອັນນີ້ແຫຼະ ມັນເປັນການທີ່ວ່າມາຍາດແຍ່ງເອົາເລື່ອງຜົນປະໂຫຍດເບິດ ພໍ່ແມ່ພີ່ນ້ອງ. ຄົນລາວມີແຕ່ຖອຍ ບໍ່ ຖອຍລະ ທຸກສິ່ງທຸກຢ່າງ. ຄົນລາວເຮົາເນາະ ຄັນຊິເວົ້າລະ ອາຊີບບຶກບຳບັນ ພວກເຮົາກໍ ການຄ້າການຂາຍ ເຮົາກໍເຮັດໜ້ອຍ ມີໜ້ອຍ. ຄົນທີ່ມີພອນສະຫວັນດ້ານນີ້ກໍໜ້ອຍ. ສ່ວນຫຼາຍເຮົາມີແຕ່ອອກເຮັດໄຮ່ໄຖນາ ເຮັດຮົ້ວເຮັດສວນ ປູກຝັງ ລ້ຽງສັດໄປຊັ້ນ. ຢາກວ່າ 90% ຄົນລາວ ອັນນີ້ແມ່ນອາຊີບຂອງຄົນລາວ. ຄັນເຂົາເຂົ້າມາມີແຕ່ພວກຄ້າພວກຂາຍແຫຼະ ທຸກສິ່ງທຸກຢ່າງນີ້ ບໍ່ທັນເຂົາຈັກອັນ. ຢາກວ່າແນວນັ້ນ. ອັນນີ້ລະເຮົາທວນຄືນເອົາມາເວົ້າໃຫ້ພໍ່ແມ່ພີ່ນ້ອງທວນຄືນເຊື່ອມກັນ. ເອົາ ມາຮອດນີ້ ຂ້າພະເຈົ້າຂໍໂຈະກ່ອນເນາະ ຊິໃຫ້ຄົນອື່ນອອກຄວາມຄິດຄວາມເຫັນເນາະ. ເອົາ ຂໍເຊີນເດີ ຂໍເຊີນທ່ານຈັນສີສືບຕໍ່. ຂໍຂອບໃຈທ່ານໄມໂກເນາະ. ກໍແປວ່າປະເທດລາວເຮົານີ້ກໍຫຼັງຈາກປ່ຽນແປງການປົກຄອງມານີ້ ແປວ່າແມ່ນໃຜໄດ້ໃຜເສຍ ແມ່ນວ່າປະເທດລາວຫັ້ນມີແນວໄດ້ແນວດີແນວໃດ ແລ້ວກໍມະຫາອຳນາດ ຫຼືວ່າຄອມມິວນິດທີ່ວ່າເຂົ້າມາຫັ້ນ ມັນມີສ້າງຄວາມດີຫຍັງຕໍ່ປະເທດລາວແດ່. ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງຕິດຕາມ ແລ້ວກໍເບິ່ງມາວ່າເປັນເວລາ 50 ປີຜ່ານມາແລ້ວ ແຕ່ສະໄໝກ່ອນ 75 ໄປຫັ້ນ ບ້ານເມືອງ ຂອງພວກເຮົາມັນບໍ່ເປັນແນວນີ້. ຂ້າພະເຈົ້າກໍເປັນຄົນລາວຜູ້ໜຶ່ງທີ່ອອກຈາກບ້ານເກີດເມືອງນອນມາ ກໍເຫັນລະບອບການປົກຄອງນີ້ມີການປ່ຽນແປງຫຍັງ ພວກເຮົາກໍໄດ້ຮູ້ກັນມາໝົດທຸກຄົນແລ້ວ ແລ້ວກໍຜ່ານມາ 50 ປີມາແລ້ວ ປະເທດລາວມີຄວາມດີຄວາມຫຍັງ ຈາກລະບອບການປົກຄອງລະບອບຄອມມິວນິດ ພັກດຽວປົກຄອງປະເທດຊາດມານີ້ ຜົນເສຍຫາຍ ປະເທດລາວຫັ້ນໄດ້ຮັບຜົນເສຍຫາຍຫຼາຍທີ່ສຸດ ເພາະວ່າຕົວຢ່າງເນາະ ສ້າງເຂື່ອນ ສ້າງອັນ ຕັດໄມ້ທຳລາຍປ່າ ເຮັດເຂື່ອນໄຟຟ້າ ເຂື່ອນຫຍັງ ແປວ່າສ້າງກາສິໂນ ສ້າງຫຍັງ ມີແຕ່ຜົນເສຍຫາຍໝົດ ຂຸດບໍ່ແຮ່ ບໍ່ເງິນ ບໍ່ຄຳ ກໍລ້ວນແລ້ວເອົາແຕ່ຕ່າງຊາດຕ່າງນັ້ນເຂົາເຈົ້າມາຂຸດ ແລ້ວກໍປະເທດຊາດບ້ານເມືອງຂອງລາວຫັ້ນບໍ່ມີສ່ວນໄດ້ຫຍັງ ມີແຕ່ສ່ວນເສຍ ຊັບພະຍາກອນຂອງຊາດນີ້ ແປວ່າໃຫ້ປະເທດບ້ານອື່ນເມືອງອື່ນນັ້ນລ່ຳລວຍ ແລ້ວກໍຜູ້ທີ່ມີອຳນາດຢູ່ໃນປະເທດລາວຫັ້ນລວຍເປັນມະຫາສານ. ແຕ່ສະໄໝແຕ່ກ່ອນ ເຂົາຢູ່ໃນປ່າໃນດົງ ເກີບຊິໃສ່ກໍບໍ່ມີ ພີ່ນ້ອງລູກໆຫຼານໆເກີດໃໝ່ໃຫຍ່ລຸນ ໃຫ້ເບິ່ງ ຕິດຕາມເບິ່ງ ຖາມຜູ້ອັນອາວຸໂສເພິ່ນເບິ່ງວ່າ ພວກນີ້ເຂົ້າມາ ເຂົາມີຫຍັງແດ່ ແຕ່ເຂົ້າຊິກິນມັນກໍຍັງຍາກ ແລ້ວກໍມາຂໍກິນນຳອັນປະຊາຊົນຫັ້ນ ເຂົ້າມານັ້ນຍາດແຍ່ງເອົາ. ຖ້າວ່າບໍ່ມີຫວຽດນາມໜູນຫຼັງ ມັນບໍ່ມີທາງດອກ ທີ່ວ່າມັນຈະໄດ້ຍຶດອຳນາດ ແລ້ວກໍໃຫ້ເຂົ້າມາປົກຄອງລົ້ມລ້າງລັດຖະບານພະລາຊະອານາຈັກລາວຫັ້ນ. ແປວ່າຫຼັງຈາກນັ້ນແລ້ວ ເຂົາກໍໄດ້ໂອກາດດີແລ້ວ ສິ່ງໃດທີ່ວ່າມັນຈະໄດ້ເງິນໄດ້ຄຳໄດ້ຫຍັງ ທັງພັກທັງລັດເຂົາກໍລຸກທຸ່ມເທເຂົ້າ ແຕ່ວ່າມັນກໍໄດ້ ເຂົາກໍໄດ້ດັ່ງຫວັງ ແຕ່ວ່າປະເທດຊາດທີ່ມັນລົ້ມຈົມໄປໝົດສູ່ອັນນັ້ນ ມາເຮົາໄດ້ຫຍັງແດ່ ການປ່ຽນແປງການປົກຄອງມາ ໃຫ້ພໍ່ແມ່ພີ່ນ້ອງລູກຫຼານນັ້ນເບິ່ງວ່າ ຄວາມໄດ້ຄວາມເສຍຂອງປະເທດຊາດ ຄວາມທຸກຍາກຂອງປະຊາຊົນນັ້ນ ແຕ່ສະໄໝກ່ອນ 75 ປະຊາຊົນບໍ່ມີຄວາມທຸກຄວາມຍາກ ໃນການໄປການມາ ການຫາຢູ່ຫາກິນ ການທຳໄຮ່ທຳນາ ແປວ່າໄດ້ສະບາຍ. ແຕ່ກ່ອນ ສະໄໝກ່ອນລະ ປະຊາຊົນໄທຫັ້ນ ໄປເຮັດງານເຮັດຫຍັງຢູ່ດ້ານເຂດລາວພຸ້ນ ເປັນຈຳນວນມະຫາສານ ບາງຄົນກໍມາເປັນປະຊາຊົນລາວເລີຍ ກໍມັນກໍເປັນຫຼາຍ ເພາະວ່າຍ້ອນຫຍັງ? ຍ້ອນລະບອບການປົກຄອງ ເພາະວ່າເງິນກີບເງິນບາດກໍຢາກ 20 30 ບາດຕໍ່ຮ້ອຍນີ້ ມັນກໍບໍ່ຄືສະໄໝນີ້ ສະໄໝນີ້ມັນຈັກຮ້ອຍໜຶ່ງ ມັນຈັກພັນ ເກືອບບາດໜຶ່ງຫັ້ນ ອັນນີ້ມັນກໍຂຶ້ນຢູ່ກັບການນຳຂອງພັກຂອງລັດ. ຖ້າວ່າຜູ້ນຳດີ ປະເທດຊາດມັນກໍມີຄວາມຈະເລີນສີວິໄລ. ແຕ່ວ່າເພິ່ນມານີ້ ການສຶກສາຮ່ຳຮຽນຫຍັງ ມັນກໍບໍ່ມີຫຍັງ. ຖ້າວ່າຮຽນໄດ້ກໍມີແຕ່ວ່າບໍ່ມີວຽກເຮັດງານທຳ. ບໍ່ແມ່ນວ່າຄົນລາວນີ້ ບໍ່ແມ່ນວ່າມີແຕ່ມີຄົນໂງ່ ຄົນລາວນີ້ກໍສະຫຼາດ. ເພາະວ່າຕົວຢ່າງເນາະ ຮຽນວິຊາຕ່າງໆຫັ້ນ ຮຽນວິຊາໜຶ່ງມັນກໍໄດ້ຫຼາຍວິຊາ. ຄົນລາວນີ້ ແບບວ່າຕົວຢ່າງຮຽນນັ້ນ ແປງລົດ ແປງຫຍັງ ແປງວິທະຍຸ ແປງຫຍັງກໍໄດ້ຄືກັນ ມັນໄດ້ຫຼາຍອັນ. ແປງລົດນີ້ບໍ່ແມ່ນວ່າລົດຍີ່ຫໍ້ດຽວ ມັນໄດ້ໝົດສູ່ລົດ. ຖ້າວ່າຄົນລາວໄປຮຽນ ແປງໂຕໜຶ່ງໄດ້ແລ້ວ ເພາະວ່າງົບປະດິດຄິດສ້າງ ຄົນລາວນີ້ກໍບໍ່ນ້ອຍເນື້ອຕ່ຳໃຈ ແຕ່ວ່າມັນເປັນນຳຜູ້ນຳປະເທດຊາດ. ຖ້າວ່າຜູ້ນຳດີ ປະເທດຊາດມັນກໍມີຄວາມຈະເລີນສີວິໄລ. ຖ້າວ່າພວກເຮົານີ້ກໍເປັນຫ່ວງເປັນໃຍພໍ່ແມ່ພີ່ນ້ອງລາວທີ່ວ່າຕົກເປັນທາດຂີ້ຂ້າຮັບໃຊ້ອັນພັກລັດມາເປັນເວລາ 50 ປີແລ້ວ. ພວກເຮົານີ້ກໍແປວ່າ ຄັນຊິເວົ້າແລ້ວກໍ ໃຜຊິວ່າຫຍັງກໍຢ່າ ພວກເຮົາລາວນອກນີ້ແປວ່າມັນສະບາຍແລ້ວ. ຄັນຊິເວົ້າແລ້ວກໍຕົກສະຫວັນແລ້ວ. ພໍ່ແມ່ພີ່ນ້ອງລາວບໍ່ຕ້ອງເວົ້າໃຫ້ລາວນອກ ລາວອົບພະຍົບ ບໍ່ລາວຫຍັງ ເຂົາເຈົ້າດີກວ່າຢູ່ປະເທດລາວຫັ້ນ ເປັນຈຳນວນຫຼາຍໆ. ບໍ່ມີໃຜຢາກເວົ້າຫຍັງກໍໄດ້ ຢາກເຮັດຫຍັງກໍໄດ້ ຫາເງິນຫາຄຳ ແຕ່ວ່າເຈົ້າດູ ເຈົ້າມີຄວາມສາມາດແນວໃດ ເຈົ້າກໍເຮັດໄດ້ໝົດສູ່ອັນ. ແຕ່ວ່າຢູ່ໃນປະເທດລາວນີ້ເຮັດຫຍັງໄດ້ແດ່? ອັນພັກລັດເຮັດບໍ່ດີ ໄປເວົ້າວ່າຄວາມບໍ່ດີ ຄວາມບໍ່ງາມໃຫ້ພັກລັດ ເຂົາກໍຈັບໄປຄຸມ ກັກຄຸມ ຄຸມຂັງ ແລ້ວກໍເອົາໄປໃສ່ໂທດ ຫຼືວ່າບັງຄັບໃຫ້ສູນເສຍໄປຫັ້ນ ມັນກໍ ມັນດີບໍ່ ພໍ່ແມ່ພີ່ນ້ອງລາວ? ອັນນີ້ເວົ້າມາແລ້ວ ພວກເຮົາກໍເປັນຫ່ວງເປັນໃຍພໍ່ແມ່ພີ່ນ້ອງລາວໃນຢູ່ພາຍໃນປະເທດ ພວກເຮົາຈຶ່ງອອກມາເວົ້າມາວ່າຢູ່ທຸກມື້ທຸກວັນນີ້. ແຕ່ວ່າບໍ່ແມ່ນວ່າຄື ປະທານປະເທດເພິ່ນກໍຢາກໄດ້ໃຫ້ລາວນອກນີ້ເຂົ້າເມືອປະເທດເພິ່ນ ເມືອວິທີໃດ ເຂົ້າເມືອກໍບໍ່ໃຫ້ເຂົ້ານຳພັກລັດຖະບານ ໃຫ້ເຂົ້ານຳປະຊາຊົນ ມັນຖືກຕ້ອງແລ້ວບໍ່? ຖ້າວ່າໄປຫາປະຊາຊົນນັ້ນ ມີແຕ່ພັກລັດຊິຕົ້ມຊິຕົວະ ຊິເອົາໄປກັກຂັງຕ່າງໆ ຂູດເນື້ອ ຖືໜັງ ພວກທີ່ກັບຄືນເມືອເກີດເມືອງນອນນັ້ນ ແທນທີ່ວ່າຈະເຂົ້າເມືອຮ່ວມລັດຖະບານ ໃຫ້ມີການປົກຄອງຫຍັງ ເພື່ອຊ່ວຍປະຊາຊົນນັ້ນ ອັນນີ້ມັນຈຶ່ງຖືກຕ້ອງ. ອັນນີ້ເພິ່ນວ່າໃຫ້ກັບເຂົ້າມາຊ່ວຍກັນຂັບເຄື່ອນປະເທດຊາດບ້ານເມືອງ ຊ່ວຍປະຊາຊົນ ເຂົ້ານຳປະຊາຊົນ ພວກມີອຳນາດ ອັນນີ້ມັນຊິໃຫ້ເຈົ້າຊົ່ວເຮັດຫຍັງໄດ້? ອັນນີ້ມັນ ພວກພໍ່ແມ່ພີ່ນ້ອງຟັງເບິ່ງຄັກໆເດີ ແລ້ວກະຢາກເຕືອນລາວນອກເຮົານີ້ ບໍ່ແມ່ນຊິເຊື່ອຄວາມປະທານປະເທດລາວຫັ້ນ ມັນຂີ້ຕົວະ ພວກຄອມມິວນິດນີ້ ມັນຕົວະຢູ່ພວກມັນນັ້ນແຫຼະ. ຢາກໃຫ້ພໍ່ແມ່ພີ່ນ້ອງ ຫຼືວ່າເພື່ອນມິດສະຫາຍທີ່ວ່າຫຼົງກົນຫຼົງນັ້ນ ມັນຫັ້ນ ກໍໃຫ້ຟັງຄັກໆເບິ່ງວ່າ ບາງຄົນເມືອຫັ້ນ ກັບມາກໍເງິນຄຳກໍໝົດ ແລ້ວກໍລູກຫຼານຢູ່ທາງບ້ານ ປະເທດລາວຫັ້ນ ຖ້າເຈົ້າໝົດເງິນແລ້ວ ເຂົາກໍບໍ່ເບິ່ງບໍ່ແຍງເຈົ້າ. ນີ້ມັນກໍເປັນມາຫຼາຍແລ້ວ. ອັນນີ້ກໍຖ້າພວກທ່ານຈະຕົກລົງແນວໃດ ກໍໃຫ້ຄິດພິຈາລະນາເບິ່ງວ່ານີ້ ດ້ວຍຄວາມຫວັງດີ ແລ້ວກໍເປັນຫ່ວງໝົດທຸກຄົນ. ຄົນລາວເຮົານີ້ຢູ່ໃສກໍຮັກແພງກັນ ໄປມາຫາສູ່ກັນ ຖາມຂ່າວຖາມຄາວກັນ. ອັນນີ້ກໍຢາກຂໍຝາກຂໍຝັງໄປອີກຄວາມໜຶ່ງເນາະ. ເອົາ ຂໍຂອບໃຈ ສົ່ງຕໍ່ທ່ານວະລັງ. ເຈົ້າ ຂອບໃຈຫຼາຍໆນຳທ່ານຈັນຊີ ທີ່ທ່ານໄມໂຄ ແພງດີ ທີ່ອອກຄວາມຄິດຄວາມເຫັນ. ໃນມື້ນີ້ຂ້າພະເຈົ້າຄິດວ່າມັນມີຄວາມສຳຄັນຫຼາຍ ທີ່ເຮົາຍົກບັນຫາ ຕັ້ງຂໍ້ປະເດັນຂຶ້ນມາເວົ້າແລກປ່ຽນຄວາມຄິດຄວາມເຫັນກ່ຽວກັບວ່າ ລາວປັດຈຸບັນນີ້ຫັ້ນນະ ຄືເປັນປະເທດໜຶ່ງ ເຊິ່ງໄດ້ປະກາດແລ້ວວ່າ ເພິ່ນເປັນປະເທດທີ່ມີສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ. ແຕ່ວ່າຢູ່ໃນຫຼັກໂຕຈິງແລ້ວຫັ້ນ ລາວຫັ້ນຢູ່ໃນສະພາບໃດ? ຖືກເອົາລັດເອົາປຽບ ຫຼືວ່າຖືກສົ່ງເສີມ ຖືກຊຸກຍູ້ຈາກປະເທດເພື່ອນບ້ານ ແລະ ໃນໂລກນີ້ເປັນຈັ່ງໃດ? ອັນນີ້ເຮົາມານັ່ງເວົ້າຢູ່ນີ້ ບໍ່ແມ່ນເຮົາມານັ່ງຈົ່ມນັ່ງວ່າເດີ ທ່ານຜູ້ຕິດຕາມລາຍການ ພວກເຮົາໜຸ່ມນ້ອຍລູກຫຼານທີ່ເຂົ້າມາໃໝ່ ທີ່ເຂົ້າມາຟັງລາຍການພວກເຮົາ ພວກເຮົາເວົ້ານີ້ ໃນນາມເປັນລັກສະນະທີ່ເປັນຫ່ວງເປັນໃຍ ໂຊກຊະຕາກຳບ້ານເມືອງລາວຂອງພວກເຮົາ 50 ປີແລ້ວ ທີ່ໄດ້ຖືກປ່ຽນແປງການປົກຄອງຈາກລະບອບປະຊາທິປະໄຕມາເປັນລະບອບສັງຄົມນິຍົມຄອມມິວນິດໃນປັດຈຸບັນນີ້. ລາວເປັນປະເທດນ້ອຍໆ ຕັ້ງຢູ່ໃຈກາງຂອງ ໜຶ່ງ ປະເທດຈີນ ເປັນປະເທດໃຫຍ່ ມີປະຊາຊົນ 1,400 ລ້ານຄົນ ທາງເໜືອ ທາງຕາເວັນອອກກໍແມ່ນຫວຽດນາມ ກໍເປັນປະເທດໜຶ່ງ ເປັນພັນທະມິດທີ່ວ່າໜຽວແໜ້ນ ສຳຄັນທີ່ສຸດລະ ຈົນລາວເພິ່ນໃຫ້ຮ້ອງກັນວ່າ ໃໝ່ໆ ເພິ່ນຮ້ອງວ່າ ມະຫາມິດເດ້ ເພິ່ນຮ້ອງກັນກໍສຳຄັນຫຼາຍທີ່ສຸດລະ. ທາງໃຕ້ກໍຂະເໝນ ຫວຽດນາມກໍມີຄົນປະມານ 100 ລ້ານຄົນ, ຂະເໝນກໍມີ 20 ກວ່າລ້ານຄົນ, ໄທກໍມີ 70 ກວ່າລ້ານກວ່າຄົນ, ພະມ້າກໍມີ 30 ກວ່າລ້ານຄົນ. ອັນນີ້ລະ ລາວເປັນປະເທດນ້ອຍທາງກາງ ມີປະຊາຊົນພຽງແຕ່ 7 ລ້ານຄົນ. ແຕ່ວ່າຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນລາວ ຜູ້ຕິດຕາມລາຍການພວກເຮົາ ໃຫ້ຟັງແລະເຂົ້າໃຈເຫດຜົນການເປັນໄປຕ່າງໆ ວ່າໃນປັດຈຸບັນນີ້ ອະນາຄົດຂອງລາວຫັ້ນຢູ່ໃນລັກສະນະໃດ, ໂດຍສະເພາະໃນນາມເປັນປະເທດໜຶ່ງທີ່ມີວ່າສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນະຖາວອນ ແມ່ນຈຸດຫຼັກສຳຄັນທີ່ພັກປະຊາຊົນລາວທີ່ເວົ້າອອກຄວາມໃດ ເພິ່ນກໍເວົ້າແຕ່ຄວາມນີ້ທ່ອງຂຶ້ນໃຈ. ມັນຢູ່ໃສເອກະລາດຂອງປະຊາຊົນລາວ? ເອກະພາບມັນຢູ່ໃສ? ຄວາມວັດທະນະຖາວອນ, ຄວາມຈະເລີນຮຸ່ງເຮືອງກັນ ມັນຢູ່ໃສ? ສາຍສຳພັນອັນທີ່ວ່າພັກປະຊາຊົນປະຕິວັດລາວໄດ້ເວົ້າ ແລ້ວກໍຂ້າພະເຈົ້ານີ້ຂໍສັງລວມ ແລ້ວກໍຂໍເລົ່າຕາມປະຫວັດ ອັນນ່າ ໃນທີ່ເກີດຕາມເຫດການໃນປະຫວັດສາດທີ່ຜ່ານມາ ກໍແມ່ນການ ຄັນຊິເວົ້າແລ້ວ 50 ປີຂອງການປ່ຽນແປງຈາກລະບອບປະຊາທິປະໄຕ ລາຊາທິປະໄຕ ປະຊາທິປະໄຕ ມາເປັນສັງຄົມນິຍົມນີ້ ລາວນີ້ແມ່ນຖືກເອົາລັດເອົາປຽບມາຕະຫຼອດ ໂດຍສະເພາະໃນໄລຍະເກີດສົງຄາມໃນອິນໂດຈີນ ຊຶ່ງມີຄູ່ສົງຄາມ ມັນມີລາວ ມີຫວຽດນາມ ມີຈີນ ມີຂະເໝນເຂົ້າຮ່ວມກັນ. ການເສຍປຽບຂອງລາວຫັ້ນຕອນນັ້ນຫັ້ນນະ ແມ່ນຫວຽດນາມເໜືອຄອມມິວນິດນີ້ໃດ ລ່ວງລະເມີດສັນຍາເຈີເນວ ໃຊ້ດິນແດນລາວຫັ້ນເດ້ ເປັນການຂົນອາວຸດລົງໄປຫວຽດນາມພາກໃຕ້ ໄປເປີດສົງຄາມກັບອາເມລິກາ ແລະ ກຳລັງຂອງກອງທັບຫວຽດນາມໃຕ້ ຈົນໃນທີ່ສຸດ ຫວຽດນາມເໜືອນີ້ມາປີ້ນຄວາມ ພິກຄະດີວ່າອາເມລິກາໄປທຳລາຍ ຖິ້ມລູກແຕກໃສ່ດິນລາວ ຖືເປັນການໂຄສະນາຊວນເຊື່ອຈົນປະຊາຊົນລາວ ຈົນໂລກນີ້ເຊື່ອ. ແຕ່ທີ່ຈິງແລ້ວແມ່ນຫວຽດນາມເໜືອຫັ້ນໄປໃຊ້ດິນລາວ ຈົນຮ້ອງວ່າໄດ້ເຂດນັ້ນ ເຂດອັນນ່າ ທາງໂຮຈິມິນຫັ້ນນະ ແລະ ຖືກຖະຫຼົ່ມໜັກ. ຖືກຖະຫຼົ່ມນີ້ບໍ່ແມ່ນຖືກຖະຫຼົ່ມລະ ອາເມລິກາມີເຈດຕະນາໄປຖິ້ມໃນ ລະເບີດໃສ່ດິນລາວ ທຳລາຍປະຊາຊົນລາວເດ້. ແມ່ນໄປທຳລາຍອາວຸດຍຸດໂທປະກອນຕ່າງໆ ຂົນ 24 ຊົ່ວໂມງລົງໄປເປີດສົງຄາມກັບກຳລັງຂອງທະຫານອາເມລິກາໃນຫວຽດນາມພາກໃຕ້ ແລະ ກໍໃນຂະເໝນ. ຈົນໃນທີ່ສຸດຫວຽດນາມເໜືອຄອມມິວນິດ ຊຶ່ງມີໂຮຈິມິນເປັນຫົວໜ້າ ສາມາດຂຶ້ນເຂົ້າຍຶດເອົາຫວຽດນາມພາກໃຕ້ ລວມເປັນຫວຽດນາມພາກໃຕ້ເປັນປະເທດອັນໜຶ່ງອັນດຽວ. ຢູ່ໃນລັກສະນະນີ້ ແມ່ນໃຜເປັນໜີ້ກັນແທ້? ນີ້ນະ ເຮົາຕ້ອງມາຖາມພີ່ນ້ອງປະຊາຊົນລາວ ໜຸ່ມນ້ອຍລູກຫຼານ ຟັງຄັກໆເດ້. ອາເມລິກາ ເຈດຕະນາທາງທະຫານນັ້ນ ແມ່ນໄປທຳລາຍເດ້ ກຳລັງຂອງຫວຽດນາມເໜືອເປັນແສນໆຄົນ ຊຶ່ງປັດຈຸບັນນີ້ກະດູກມັນນະຍັງຝັງຕາຍຖິ້ມຢູ່ໃນທົ່ວດົງ ຢູ່ໃນເຂດພາກຕາເວັນອອກຂອງລາວນະ. ອັນນີ້ມີຄວາມຈິງເດີ ລູກຫຼານເດີ. ອັນນີ້ຢາກໃຫ້ເຂົ້າໃຈ. ຫວຽດນາມນີ້ ຄັນຊິເວົ້າແລ້ວ ເອົາລັດເອົາປຽບລາວມາຢູ່ຕະຫຼອດ. ເຖິງປານນັ້ນ ສປປ ລາວ ຍັງຮ້ອງຫວຽດນາມວ່າເປັນປະເທດມະຫາມິດຂອງເພິ່ນ. ສະເພາະໃໝ່ໆມານີ້ ເພິ່ນກໍເອົາຈີນອີກ ໃສ່ອີກເປັນປະເທດໜຶ່ງອີກ ເປັນມະຫາມິດເຊັ່ນດຽວກັນ. ໃນປະເທດຕ່າງໆນີ້ນະ ອັນວ່າມະຫາມິດ ຫວຽດນາມນີ້ ຂໍເວົ້ານີ້ ຂໍຢ້ຳອີກ ແມ່ນວ່າໄດ້ໃຊ້ດິນແດນລາວໄດ້ເພື່ອຜົນປະໂຫຍດຂອງຫວຽດນາມ. ສົງຄາມຫວຽດນາມ ແທນທີ່ຈະຍືດເຍື້ອໄປຮອດ 40-50 ປີ ຖືກຕັດລົງເກືອບ 20 ປີ. ຫວຽດນາມເໜືອເຂົ້າຍຶດຫວຽດນາມພາກໃຕ້ໄດ້ ເປັນປະເທດອັນດຽວກັນ ແລະ ພັດທະນາເປັນປະເທດ ຮ້ອງວ່າສາທາລະນະລັດປະຊາທິປະໄຕຂອງຫວຽດນາມຮອດຊຸມື້ນີ້. ນີ້ໃຫ້ເຂົ້າໃຈ ອັນນີ້ລະ ພີ່ນ້ອງປະຊາຊົນລາວເອີຍ. ອັນລ້ວນທັງໝົດນີ້ ແມ່ນໄດ້ສວຍໃຊ້ດິນແດນລາວຫັ້ນເພື່ອຜົນປະໂຫຍດຂອງຫວຽດນາມເອງ. ຫຼັງຈາກຫວຽດນາມເຂົ້າຍຶດພາກໃຕ້ໄດ້ລຽບຮ້ອຍແລ້ວ ຂະເໝນກໍຕົກໄປ ລາວກໍກາຍເປັນຖືກກຳລັງຂອງຄອມມິວນິດຍຶດໄປແລ້ວນັ້ນ ມີຫຍັງເກີດຂຶ້ນ? ຫວຽດນາມຫັ້ນນະ ຍັງບໍ່ໄດ້ລົດລະ ຍັງບໍ່ແລ້ວເດ້ ໄດ້ບັງຄັບໃຫ້ລາວໄດ້ເຊັນສັນຍາພິເສດ 25 ປີ ໃນເດືອນຈູລາຍ ກໍລະກະດາ 1977 ໃຊ້ເລ່ກົນບັງຄັບໃຫ້ພັກປະຊາຊົນປະຕິວັດລາວເຊັນສັນຍາອັນທີ່ຮ້ອງວ່າສັນຍາພິເສດ 25 ປີ. ໝົດ 25 ປີແລ້ວຕໍ່ອີກ 10 ປີ ແຕ່ລະເທື່ອ ແຕ່ລະເທື່ອ ຣີນິວໄປ ຍັງບໍ່ແລ້ວປານນີ້. ລາວຍັງຕິດໜີ້ບ້ອງຄໍຫອຍຢູ່ປັດຈຸບັນນີ້. ສັນຍາດັ່ງກ່າວນີ້ມີຫຍັງ? ສັນຍາດັ່ງກ່າວນີ້ແມ່ນອະນຸຍາດໃຫ້ກຳລັງຂອງຫວຽດນາມໃດ ສາມາດຄອບຄອງ ແລະ ຍຶດຄອງລາວຢູ່ຕໍ່ໄປ. ຕົກລົງໃຫ້ຫວຽດນາມຫັ້ນເຂົ້າມາຫຍັງ? ມາບໍລິຫານລາວ ແຕ່ຂັ້ນລຸ່ມເຖິງຂັ້ນເທິງ ເຖິງຂັ້ນສູນກາງ. ມີຫວຽດນາມສາມາດຕັດສິນໃຈຊີ້ຂາດນະໂຍບາຍຕ່າງປະເທດຂອງລາວ. ຫວຽດນາມເຮັດຫຍັງ ລາວຕ້ອງປະຕິບັດຕາມ. ດຽວນີ້ນີ້ ມີໃຜເວົ້າໄດ້ບໍ່ວ່າຫວຽດນາມບໍ່ໄດ້ເຮັດຈັ່ງຊັ້ນ? ຢູ່ໃນລາວປັດຈຸບັນນີ້ລະ ຂ້າພະເຈົ້າຂໍຖາມ. ອັນນີ້ເປັນເລື່ອງສຳຄັນເດ້ ທີ່ເຮົາຈະຕ້ອງຮູ້ຈັກ ແລະ ກໍເຂົ້າໃຈ. ການພົວພັນທາງການທະຫານຫວຽດນາມກັບລາວນີ້ນະ ບໍ່ແມ່ນທຳມະດາເດ້ ແມ່ນເລິກເຊິ່ງທີ່ສຸດເດ້. ລາວນີ້ອະນຸຍາດ ແລ້ວກໍຊຸກເຊື່ອງເດ້ ພັກປະຊາຊົນປະຕິວັດລາວ ໃຫ້ກຳລັງຫວຽດນາມຫັ້ນລີ້ຊ່ອນຢູ່ໃນດິນແດນລາວ ຊຶ່ງໃນທີ່ສຸດມາ ກຳລັງຈຳນວນເປັນໝື່ນໆຂອງຫວຽດນາມນີ້ນະ ໃຊ້ເປັນກຳລັງ ເປັນແຮງກຳລັງ ຕັດເອົາຕົ້ນໄມ້ຕົ້ນຕອກນີ້ ສັດໃນດິນ ສິນໃນນ້ຳນະ ຕົ້ນໄມ້ນະ ຂອງລາວ ໄປອ້າງວ່າລາວເປັນໜີ້ສົງຄາມຫວຽດນາມ. ພໍ່ແມ່ພີ່ນ້ອງປະຊາຊົນລາວເອີຍ, ຄັນເປັນຄົນລາວແທ້ ທ່ານຄິດແນວໃດ? ທ່ານບໍ່ຄຽດບໍ? ລາວເຮັດກັບຫວຽດນາມໄດ້ບໍ່? ຫວຽດນາມອະນຸຍາດໃຫ້ກຳລັງຂອງລາວໄປຕັ້ງຢູ່ໃນຫວຽດນາມ ແລ້ວຕັດຕົ້ນໄມ້ຕົ້ນຕອກມາໃຊ້ດິນ ສົ່ງເຂົ້າມາໃນດິນລາວ ມີບໍ່? ອັນນີ້ຂ້າພະເຈົ້າຂໍເວົ້າຄວາມຈິງ, ພວກເຮົາຂໍເວົ້າຄວາມຈິງມື້ນີ້. ມັນເກີດຂຶ້ນແລ້ວໃນປັດຈຸບັນນີ້, ໃຜໆກໍຮູ້ຈັກ. ຕໍ່ມາເປັນຈັ່ງໃດອີກ? ຫວຽດນາມຄວບຄຸມຢູ່ໃນປັດຈຸບັນນີ້. ຫວຽດນາມມັນຄວບຄຸມໃຫ້ລາວນີ້ນະ ໃນທາງການເມືອງເດ້ ປະນາມຈີນ, ຊຶ່ງໃໝ່ໆມານີ້ເພິ່ນຮ້ອງຈີນວ່າເປັນປະເທດມະຫາມິດເພິ່ນ. ມັນມີຫຍັງເກີດຂຶ້ນ? ພໍ່ແມ່ພີ່ນ້ອງປະຊາຊົນລາວ, ມີຫຍັງປ່ຽນແປງໄປ? ເຫດຜົນມັນມີວ່າຈັ່ງຊີ້, ຫຼັງຈາກທີ່ວ່າສະຫະພາບໂຊວຽດ ຊຶ່ງເປັນຜູ້ສະໜັບສະໜູນສູງສຸດ ກອງອາວຸດຕ່າງໆສະໜັບສະໜູນໃຫ້ຍຶດເອົາຫວຽດນາມພາກໃຕ້, ໃຫ້ຍຶດເອົາລາວ, ໃຫ້ຍຶດເອົາຂະເໝນລຽບຮ້ອຍແລ້ວ. ສະຫະພາບໂຊວຽດຕອນນັ້ນນະ ແມ່ນຣັດເຊຍຊຸມື້ນີ້ນະ ໄດ້ເພພັງລະ, ເພາະວ່າສະຫະພາບໂຊວຽດນະໄດ້ເພພັງລົງໃນປີ 1991. ການເພພັງນີ້ແມ່ນການເພພັງຢ່ວຍຢັບຢ່າງໜັກໜ່ວງທີ່ສຸດໃນປະຫວັດສາດຂອງປະເທດສັງຄົມນິຍົມ. ຣັດເຊຍຊຶ່ງເປັນຜູ້ສະໜັບສະໜູນຢູ່ເບື້ອງຫຼັງກັບປະເທດຕ່າງໆ ບໍ່ສາມາດເປັນໄປໄດ້ແລ້ວ. ຣັດເຊຍຕ້ອງໄດ້ຊ່ອຍຕົວເອງທຸກຍາກ. ການຊ່ວຍເຫຼືອຕ່າງໆທີ່ມີໃຫ້ຫວຽດນາມກັບລາວຫັ້ນ ຖືກຕັດຂາດລົງ. ຫວຽດນາມກັບລາວບໍ່ມີທາງເລືອກ, ເຮັດຈັ່ງໃດ? ບໍ່ມີການຊ່ວຍເຫຼືອເດ້. ປານນັ້ນຫວຽດນາມຍັງຄຸມລາວຢູ່ເດ້, ຍັງຄຸມລາວຢູ່ເດ້. ຈື່ໄດ້ບໍ່? ປີ 1979 ພໍ່ແມ່ພີ່ນ້ອງປະຊາຊົນລາວເອີຍ, ຈີນໄດ້ສົ່ງກຳລັງຈຳນວນເປັນແສນໆຄົນເຂົ້າຫວຽດນາມເດ້, ພາກເໜືອ, ຈົນກຳລັງຂອງຈີນເກືອບເຂົ້າເຖິງກຸງຮ່າໂນ້ຍເດ້ ເພື່ອປາບປາມຫວຽດນາມ. ຕອນນັ້ນຫັ້ນ ຫວຽດນາມມັນກຳລັງລະຫອງລະແຫງໜັກ, ເພາະເຂັ້ມແຂງຫຼາຍ, ຊິຍົກກຳລັງຂອງຫວຽດນາມເຂົ້າຍຶດໄທ ແລ້ວກໍຄືອັນນັ້ນໃຫ້ໄດ້. ໄທ ຜູ້ນຳຂອງເຂົາເຈົ້າມີຄວາມສະຫຼາດສ່ອງໃສ ຈຶ່ງໄປຂໍຮ້ອງກັບຈີນເດ້ ວ່າຫວຽດນາມຫັ້ນນະ ຊຶ່ງວ່າຂັດກັນແລ້ວກັບຈີນຕອນນັ້ນນະ ໜັກໜ່ວງແລ້ວ ຈະເຂົ້າຍຶດເອົາຫວຽດນາມ ອາດຈະຂຶ້ນເອົາ ເຂົ້າຍຶດເອົາໄທນະ. ຈີນຈຶ່ງຍົກກຳລັງເຂົ້າ ອັນນ່າ ຫວຽດນາມພາກເໜືອ. ອັນນີ້ສຳຄັນເດ້, ໄປວ່າອ່ານເອົາເດີ ໃນປະຫວັດສາດຂອງໄທ ເຂົາເຈົ້າຂຽນນັ້ນແຫຼະ ໃຫ້ຮູ້ຈັກ. ຈົນມາຮອດຊຸມື້ນີ້ ເຮົາມາເວົ້ານຳກັນ, ຂໍໂທດຫຼາຍໆ. ຈີນນັ້ນແບບວ່າຖືກຮ້ອງວ່າມະຫາມິດຂອງລາວ. ເອົາເຫດຜົນຕົວໃດມາເວົ້າ? ມະຫາມິດຂອງລາວນີ້ ເພິ່ນຕື່ນແລ້ວບໍ່? ຫວຽດນາມບໍ່ໄດ້ຍ່າງນຳກົ້ນຈີນຄືເກົ່າແລ້ວເດີ. ຫວຽດນາມໃໝ່ໆນີ້ ຕົກລົງເຊັນສັນຍາທາງທະຫານຮ່ວມມືກັບອາເມລິກາ. ອາເມລິກາຂາຍເຮືອບິນ 24 ລຳ F-16 ໃຫ້ຫວຽດນາມພາກໃຕ້, ໃຫ້ຫວຽດນາມໝົດປະເທດນັ້ນໃດ໋, ໃຫ້ເຂົ້າໃຈເດີ. ອັນນັ້ນແມ່ນການ ອັນນັ້ນ ພົວພັນໃໝ່ນີ້. ລາວໄດ້ເຮັດຫຍັງຢູ່? ລາວບັດນີ້ກັບຄືນເຂົ້າໄປຫາຈີນ. ບໍ່ມີທາງເລືອກ. ການເຂົ້າໄປຫາຈີນນີ້ກໍມີປິດສະໜາເຊັ່ນດຽວກັນ. ເມື່ອກ່ອນນັ້ນເພິ່ນເຄີຍປະນາມຈີນ ວ່າຈີນເປັນ ມີລັດທິນັກລ່າ ອັນນັ້ນ ທີ່ວ່າ ແມ່ນກໍ ອັນນ່າ ຂອງປອມຫັ້ນນາ, ບໍ່ແມ່ນມາກຊິດເລນິນນິດແທ້. ນາທີແກ້ ລາວປະກາດໂຕເປັນສັດຕູໂດຍກົງກັບຈີນເດ້ ເພິ່ນບໍ່ອາຍບໍ່ຊຸມື້ນີ້? ເພິ່ນບໍ່ອາຍບໍ່? ດຽວນີ້ນີ້ ຄັນວ່າຈີນແລ້ວວ່າຊັ້ນ ເຮົາບໍ່ເວົ້າລະ ເຮົາເບິ່ງຢູ່ໃນຢູທູບ ເຮົາກໍເຫັນ ທີ່ລູກຫຼານຂອງພວກເຮົາເຮັດ ສົ່ງອອກມາໃຫ້ເບິ່ງແຈ້ງນີ້ລະ ໃນບຶງທາດຫຼວງຫັ້ນ ມີແຕ່ໂຕຈີນ ແລ້ວກໍມີຫຼາຍໆຢູທູບເບີສົ່ງອອກມາວ່າ ເມືອງລາວນີ້ເປັນເມືອງຈີນລະບໍ່? ຄຳຖາມໂຕນີ້ ແຍ່ໃສ່ຫູສົ່ງໃຫ້ຄະນະນຳໃນລາວປັດຈຸບັນນີ້ ເບິ່ງດູວ່າເປັນຈັ່ງໃດ? ການໄດ້ປຽບເສຍປຽບ ບາດນີ້ ລາວໄດ້ຫຍັງ? ຈີນນີ້ມີຂ່າວໃໝ່ໆອອກມາ ທາງການຂອງລາວອະນຸຍາດໃຫ້ຈີນໄປເຮັດການກວດກາເດ້ ສຳຫຼວດບໍ່ແຮ່ຕ່າງໆຢູ່ໃນເມືອງລາວ ຕົກໄປ 100 ກວ່າບໍ່ແຮ່ 100 ແຫ່ງ ແລ້ວເພິ່ນຊິມອບໃຫ້ຈີນເປັນຜູ້ສຳປະທານ ເປັນຫຍັງມາເຮັດຈັ່ງຊັ້ນ? ດຽວນີ້ນີ້ ພໍ່ແມ່ພີ່ນ້ອງປະຊາຊົນລາວເອີຍ ລັດຖະບານ ຫຼື ຄະນະກຳອຳນາດໃນລາວຫັ້ນ ເຂົາບໍ່ໄດ້ຫ່ວງພີ່ນ້ອງປະຊາຊົນລາວເດ້ ເຂົາຫ່ວງອຳນາດການປົກຄອງບີບບັງຄັບຢູ່ໃນລາວຫັ້ນ. ເຂົາຢູ່ໄດ້ຊຸມື້ນີ້ ແມ່ນຫວຽດນາມກັບຈີນຢູ່ເບື້ອງຫຼັງເຂົາ ຕັ້ງເຂົາຂຶ້ນ ໃຫ້ອຳນາດເຂົາກົດຂີ່ຂົ່ມເຫງພີ່ນ້ອງປະຊາຊົນລາວ. ຕ້ອງເຂົ້າໃຈຈັ່ງຊັ້ນ. ພວກເຮົາເວົ້ານີ້ ພວກເຮົາເວົ້າຄວາມຈິງ ເອົາຄວາມຈິງມາເວົ້າ ເປັນຫ່ວງໃນອະນາຄົດຂອງຊາດບ້ານເມືອງ ເພາະວ່າພວກເຮົາເກີດຢູ່ຫັ້ນ ໃຫຍ່ຢູ່ຫັ້ນ. ພວກເຮົາໃຫຍ່ຢູ່ຫັ້ນໃດ ຈົນກະໄດ້ໜີອອກຈາກ ຖືກບີບບັງຄັບໃຫ້ໜີອອກມາຢູ່ຕ່າງປະເທດນີ້ເດ້. 50 ປີແລ້ວ ຂອງການປ່ຽນແປງການປົກຄອງຈາກລະບອບປະຊາທິປະໄຕມາສູ່ລະບອບສັງຄົມນິຍົມຜະເດັດການປັດຈຸບັນນີ້, ພັກປະຊາຊົນລາວເປັນເຈົ້າການທັງໝົດ, ບໍ່ມີພັກໃດເຂົ້າຮ່ວມການບໍລິຫານປະເທດ. ຕົ້ນຕໍຂອງການຂຶ້ນຍຶດອຳນາດ, ເຂົາບອກວ່າອາເມລິການີ້ນະ, ຈັກກະພັດນິຍົມອາເມລິກາ ທີ່ເຂົາວ່າເຂົາຂັບໄລ່ໃຫ້ໜີອອກຈາກລາວນີ້ນະ, ຈາກຫວຽດນາມ, ຈາກຂະເໝນນີ້ນະ. ດຽວນີ້ນີ້ແມ່ນໃຜເຂົ້າຍຶດຢູ່ໃນດິນລາວຫັ້ນ? ແມ່ນໃຜເຂົ້າຍຶດຢູ່ໃນດິນແດນຂະເໝນ? ບໍ່ແມ່ນຈີນຫັ້ນບໍ? ອາເມລິກາມີຈັກໂຕໄປຢູ່ນັ້ນ? ຂໍຟັງຄຳຕອບຈາກຂັ້ນຜູ້ນຳແດ່. ຂໍຂອບໃຈ. ເອົາ ໄມໂກ ພໍ ເວົ້າແລ້ວກໍບໍ່ສຸດນະເລື່ອງນີ້ ເລື່ອງຄວາມຈິງ. ກະຂ້າພະເຈົ້າກະຊິຂໍເພີ່ມເນາະ ຄຳຄິດຄຳເຫັນເນາະ. ກະຄັນຈະເວົ້າແລ້ວ ເລື່ອງອັນນີ້ລະຫວ່າງອິດທິພົນຈີນກັບອິດທິພົນຫວຽດນາມເຂົ້າມາຢູ່ລາວນີ້ນະ ຂ້າພະເຈົ້າກໍໄດ້ລົມຢູ່ ໄດ້ລົມກັບໝູ່ຄູ່ຢູ່ໃນຫັ້ນລະ ເລື່ອງຊະຕາກຳບ້ານເມືອງຂອງລາວ ແລະ ຂ້າພະເຈົ້ານີ້ກໍເຂົ້າໃຈດີເລື່ອງສະພາບການຕ່າງໆຂອງລາວເນາະ. ຢາກວ່າຈັ່ງຊີ້ຊະ ມາຮອດນີ້ ຜູ້ໃດ ລັດຖະບານ ຫຼືວ່າຜູ້ນຳຜູ້ໃດຫັ້ນນະ ທີ່ມີແນວຄິດຢາກອອກນອກເຂດຂອງເພິ່ນຫັ້ນ ເພິ່ນມີການປ່ຽນແປງໂລດ. ຜູ້ໃດມີແນວຄິດທີ່ມາໄປໂລກຕາເວັນຕົກ ເວົ້າງ່າຍໆຊະ ທີ່ບໍ່ໄປນຳສັງຄົມນິຍົມ ເພິ່ນປ່ຽນໂລດ. ເພາະສະນັ້ນ ຢູ່ໃນ ສປປ ລາວ ຫຼືວ່າຊິປ່ຽນການເມືອງບໍ ຫຼືປະຕິຮູບການເມືອງໃໝ່ນີ້ ເຂົາເຈົ້າວ່າຍາກ ເພາະວ່າອິດທິພົນຈີນກັບອິດທິພົນຫວຽດນາມດ້ານການເມືອງນີ້ ແມ່ນບີບລາວເນັງບໍ່ໄດ້ເລີຍລະ ເນັງບໍ່ໄດ້ເລີຍ ວ່າຈັ່ງຊັ້ນ. ເຫັນບໍ່ ລາງຄົນກໍສະເໜີວ່າ ເນັງບໍ່ໄດ້ຍ້ອນຫຍັງ ເຂົາຄືວ່າປະກາດວ່າເຂົາສະຫຼາດສ່ອງໃສແທ້ ເລື່ອງການເມືອງເພິ່ນຮູ້ ເອົາຮູບຫົວນັ້ນໄປກໍ ຮູ້ຮອບ 100 ດ້ານນັ້ນນະ ເພິ່ນຄືວ່າບໍ່ເອົາໂຕເພິ່ນບໍ່ລອດ. ປະເທດລາວເປັນປະເທດນ້ອຍໆນະ ປະຊາຊົນມີແຕ່ 7 ລ້ານນະ. ລາງຄົນເຂົາເຈົ້າກໍວ່າຢູ່ ເຂົາເຈົ້າກໍເວົ້າເດ້ ຄົນຢູ່ໃນຫັ້ນວ່າ ຢ່າງໜ້ອຍມັນຕ້ອງມີສອງພັກ ເພິ່ນວ່າ ກໍເບິ່ງກັນ ກວດກາເບິ່ງກັນ ມັນຈັ່ງຊິໄປ. ເຂົາເຈົ້າ ຄັນມີແຕ່ພັກດຽວນີ້ ກໍຊີ້ແຫຼະນີ້ ກະການສໍ້ລາດກໍໄປຈັ່ງຊີ້ແຫຼະຕະຫຼອດ ສິ້ນສຸດ ບໍ່ມີນັ້ນ ຜູ້ໃດກໍມີອຳນາດ ແລ້ວກໍເຮັດໃຜເຮັດມັນ. ແມ່ນ ແຕ່ວ່າຢູ່ໃນລະບອບສັງຄົມຄອມມູນິດນີ້ ເຂົາໃຫ້ມີພັກດຽວເດ້ ເຂົາບໍ່ມີສອງພັກຈັກເທື່ອ ບໍ່ມີພັກ ຝ່າຍຄ້ານ ເວົ້າງ່າຍໆຊະ ມີແຕ່ພັກດຽວ. ອັນນີ້ລະໃຫ້ພໍ່ແມ່ພີ່ນ້ອງເບິ່ງ ເບິ່ງແມ້ ຄືເຂົາເຈົ້າເຮັດມາ ຢູ່ຈີນບໍ ຫວຽດນາມບໍ ກູບາບໍ ເກົາຫຼີເໜືອບໍ ຣັດເຊຍບໍ ເຂົາກໍເຮັດ ເພາະວ່າລະບົບເປັນແນວນັ້ນ ລະບົບຂອງສັງຄົມນິຍົມ ມັນເປັນແບບນັ້ນ ຊິມາເຮັດສອງພັກບໍ່ໄດ້. ຢາກເຮັດສອງພັກຕ້ອງປ່ຽນການເມືອງໃໝ່ເບິດ. ຈັ່ງວ່າຈັ່ງຊັ້ນ ຕາບໃດການເມືອງລາວກໍຍັງເປັນແບບນີ້ ກໍຢູ່ເປັນຈັ່ງຊັ້ນລະ ກໍຢູ່ໃນອິດທິພົນຂອງຈີນກັບຫວຽດນາມຢູ່ຫັ້ນລະ ເພາະວ່າພວກນີ້ຢູ່ໃກ້ຊິດ ຊາຍແດນຕິດກັນ ຄຸມເບິດທຸກສິ່ງທຸກຢ່າງ ເໜັງບໍ່ໄດ້ ເວົ້າຊື່ໆນີ້. ຖ້າວ່າ ສປປ ລາວ ຊິມີໂອກາດຊິຈະເລີນບໍ່ ຫຼືວ່າຊິດີກວ່າຈີນຫວຽດນາມນີ້ ຫາຍາກທີ່ສຸດ ພໍ່ແມ່ພີ່ນ້ອງ ຫາຍາກ ເພາະວ່າອິດທິພົນພວກນີ້ບີບເຈົ້າ ເບິ່ງເຈົ້າຢູ່ຫັ້ນ. ຢາກວ່າຊັ້ນ ຢາກໃຫ້ເຂົ້າໃຈເດ້. ເພາະສະນັ້ນ ຢ່າສູ່ໄປອອນຊອນນຳພວກທີ່ວ່າ ຊິມາລົງທຶນຄ້າຂາຍຈີນບໍ ຫວຽດນາມ ສຸດທ້າຍນີ້ແລ່ນນຳກົ້ນເຂົາເບິດ. ເພາະວ່າລາວເຮົາຍັງອ່ອນເບິດທຸກດ້ານນະ ພໍ່ແມ່ພີ່ນ້ອງ. ການເມືອງກໍໄປນຳເຂົາເຈົ້າແລ້ວ ເຮັດຈັ່ງໃດ? ສ້າງເສດຖະກິດ ທຶນຮອນຕ່າງໆ ກໍແມ່ນຂອງຈີນ ຂອງຫວຽດນາມເບິດ. ຄົນຄືກັນ ພວກວິຊາການຕ່າງໆ ກໍແມ່ນຂອງຈີນ ຂອງຫວຽດນາມເບິດ. ຄົນລາວ ລາວກໍມີໜ້ອຍ. ອັນນີ້ລະເຮົາທີ່ເປັນໂຕເອງເຮົານີ້ຍາກ ເງື່ອນໄຂ ພໍ່ແມ່ພີ່ນ້ອງ ມັນຈຶ່ງໄດ້ສ່ຳນີ້. ເຮົາຕ້ອງເບິ່ງຕົວຈິງ ເບິ່ງອັນໃຫຍ່ໆຂອງມັນເດ້. ອັນສູ່ໄປເຊື່ອແຕ່ຄວາມເວົ້າ ຄວາມການເມືອງ ລະຫວ່າງສອງປະເທດເພິ່ນມາຢາມນີ້ ເພິ່ນກໍມີແຕ່ເວົ້າເອົາກັນເບິດ ພໍ່ແມ່ພີ່ນ້ອງ. ເບິ່ງແມ້ ແຕ່ຂ່າວເພິ່ນປ່ອຍ ເພິ່ນປ່ອຍມາປັບກໍວ່າ ການຮ່ວມມືລາວຫວຽດນີ້ເປັນພິເສດ ເພິ່ນກໍວ່າຊັ້ນ. ບັດນີ້ຕໍ່ໆມາກໍມາເວົ້າອັນເລື່ອງການຮ່ວມມືລາວຈີນແບບພິເສດອີກເດ້ບັດນີ້. ພິເສດເບິດ ພໍ່ແມ່ພີ່ນ້ອງ. ອັນນັ້ນແຫຼະ ອັນພິເສດຫັ້ນແຫຼະ ແມ່ນກືນກິນທັງລາວທັງອ້ອມ. ຢາກໃຫ້ພໍ່ແມ່ພີ່ນ້ອງຟັງຄວາມໝາຍ ຄວາມໝາຍເລື່ອງການ ນັ້ນຄືການຮູບປະຕິບັດທີ່ມັນສຳຄັນທີ່ເບິດ ການປະຕິບັດຕ່າງໆ. ດຽວນີ້ເຫັນແມ່ນຈີນລະມີອິດທິພົນທີ່ສຸດ ຫຼາຍທີ່ສຸດເຂົ້າມາຢູ່ໃນລາວ ແລ້ວກະເປັນທີ່ວ່າ ຄວາມລາວກໍວ່າຊິເປັນເຖົ້າແກ່ກໍວ່າແມ່ນລະ ເຈົ້າຂອງດິນຕ່າງໆ ທຸລະກິດຕ່າງໆ ກໍແມ່ນຈີນເບິດ ກັບຫວຽດນາມເບິດ ເປັນເຈົ້າຂອງເປັນເຈົ້າການຢູ່ຫັ້ນ. ຄົນລາວນີ້ຄ່ອຍໜ້ອຍໄປ ຄ່ອຍໜ້ອຍເບິດໄປແລ້ວ ພໍ່ແມ່ພີ່ນ້ອງ. ຢາກວ່າຈັ່ງຊັ້ນ ແຕ່ພັກລັດເຮັດຫຍັງບໍ່ໄດ້ ເຫັນບໍ່? ເພາະວ່າການເມືອງລາວໄປນຳເຂົາເບິດແລ້ວ ເຂົາໜີບເບິດທຸກສິ່ງທຸກຢ່າງ. ອັນນັ້ນແຫຼະ ທີ່ແທ້ເຮົາທີ່ເປັນເຈົ້າຕົວເອງ ແມ່ນບໍ່ມີ ຫາຍາກ ທີ່ຮັ່ງທີ່ມີ ທີ່ອັນໄດ້ດີຫຼາຍກວ່າປະເທດນີ້ກໍບໍ່ໄດ້ດອກ ພໍ່ແມ່ພີ່ນ້ອງ. ເອົາວ່າຊື່ໆ ເຫັນບໍ່ ອັນບາງຢ່າງນີ້ ເຫັນບໍ່ ໃຜກໍເຫັນ ບາງສີ່ຫ້າມື້ຜ່ານມານີ້ ເຂົາເຈົ້າມີການ ອັນຫຍັງ ທ່ານທອງລຸນກໍເຊີນ ອັນປະທານຂອງຫວຽດນາມນີ້ມາຢ້ຽມຢາມ ຄົບຮອບ 50 ປີ ເພິ່ນປ່ອຍສະຫງອນພາກໃຕ້ ເພິ່ນວ່າ ແລ້ວເພິ່ນກໍເວົ້າວ່າ ຂ້າພະເຈົ້າຟັງຢູ່ ລາວ ຫວຽດນາມມີອັນໃດ ລາວກໍຊິມີຄືກັນ ເວົ້າເອົາຊື່ໆ ພໍ່ແມ່ພີ່ນ້ອງ ເວົ້າເອົາຊື່ໆ. ດຽວຄືນຫຼັງແມ້ ລາວເຮົາມີຫຍັງແດ່ ທໍ່ຫວຽດນາມ ຢາກວ່າຈັ່ງຊັ້ນແຫຼະ. ເຮົາຊິມີຫຼືຫຼາຍໄກບໍ່ໄດ້ ກໍເຮັດໃຫ້ເຈົ້າເຮັດພໍໄດ້ການເມືອງ ແຕ່ວ່າທີ່ຈິງແທ້ໆແມ່ນບໍ່ໄດ້ ພໍ່ແມ່ພີ່ນ້ອງ. ເຮົານີ້ຄັນເວົ້າງ່າຍໆລະ ເຮົາຍັງຢູ່ໃນອິດທິພົນລະຫວ່າງສອງມະຫາອຳນາດ ຈີນກັບຫວຽດນາມແຫຼະ. ເບິ່ງຕົວຢ່າງກັບ ເອົາຕົວຈິງມາເວົ້າກັນ ພໍ່ແມ່ພີ່ນ້ອງ ເລື່ອງການທຳມາຫາກິນ ເຮັດທຸລະກິດຕ່າງໆ ເລື່ອງການເງິນຕາຕ່າງໆ ຄືກັນເບິດ ມັນຢູ່ຫັ້ນ. ອັນນີ້ລະເຮົາກໍຄ່ອຍຖອຍເບິດທຸກສິ່ງທຸກຢ່າງ ດ້ານເສດຖະກິດບໍ ການເງິນບໍ ທຸກສິ່ງທັງ ເບິດທຸກສິ່ງທຸກຢ່າງ. ເພາະຫຍັງ? ເຮົາບໍ່ມີປະຕູອອກ. ເຈົ້າຊິອອກປະຕູຄ້າຂາຍນຳໄປປະເທດອັນນ່າ ຕາເວັນຕົກຊິບໍ່ໄດ້ແລ້ວ. ເບິ່ງແມ້ ບັດຈີນເດ້ ບັດຫວຽດນາມເດ້ ເຂົາຮ້ອງພວກຕາເວັນຕົກ ພວກນາຍທຶນຫັ້ນ ມາຄ້າມາຂາຍ ມາລົງທຶນເຂົາເຕັມອາຍະ. ເຫັນບໍ່? ຈີນບໍ ຫວຽດນາມບໍ ເຂົາຄືເຮັດຊັ້ນ. ບັດເຮົາ ເຮົາຊິເຮັດຫຼາຍ ເຮັດຫຼາຍບໍ່ໄດ້ເດ້ ຂອງອິດທິພົນເຂົານາບຂູ່ຢູ່ຫັ້ນ. ຈີນກໍຈະເອົາເປັນໃຫຍ່ ຈີນແຫຼະ ເວົ້າງ່າຍໆ ຈີນລະເປັນໃຫຍ່ຢູ່ໃນເບິດອິດທິພົນຢູ່ທຸກໆດ້ານ. ອັນນີ້ລະ ໃຫ້ພໍ່ແມ່ພີ່ນ້ອງລາວເຂົ້າໃຈ ຄິດນຳກັນເດ້. ຕົວຈິງມັນກໍເປັນແບບນັ້ນ. ຕາບໃດບໍ່ມີການປ່ຽນແປງ ການເມືອງລາວຍັງໄປ ຍັງຢູ່ແບບນີ້ນີ້ ເຮົາກໍຊິລະຢູ່ສະພາບແບບນີ້ເບິດທຸກສິ່ງທຸກຢ່າງ. ດຽວນີ້ແຮງແລ້ວເໜັງບໍ່ໄດ້ ເປັນໜີ້ຈີນ ເຫັນບໍ່? ເປັນໜີ້ຈີນ. ການເມືອງມັນກໍບໍ່ເວົ້າເດ້ ເຫັນບໍ່? ມັນຍັງໄດ້ຫວ່າງສອງສາມເດືອນນີ້ ເຫັນບໍ່? ມັນຍັງຟ້ອງ ເປັນໜີ້ ມັນໄປຟ້ອງຢູ່ສານຢູ່ສິງກະໂປ ຂ້ອຍກໍຮູ້ນຳກັນ ຢູ່ຫັ້ນ. ຈັກໜ່ອຍອີກ ຕິດໄປແລ້ວ ມັນກໍຊິຟ້ອງອີກ. ມາຮອດນີ້ຄິດໄດ້ແລ້ວ ພໍ່ແມ່ພີ່ນ້ອງລາວເຮົາ ເຮົາເປັນຄົນລາວ ເຮົາຄິດນຳກັນແລ້ວ ຄິດໄດ້ແລ້ວ. ເຮົາຊິມາຢູ່ໃຕ້ອິດທິພົນຂອງໝູ່ຢູ່ແບບນີ້ບໍ? ຕາບໃດເຮົາບໍ່ເປັນໂຕເອງເຮົານີ້ແລ້ວ ພໍ່ແມ່ພີ່ນ້ອງ ຢາກວ່າຈັ່ງຊັ້ນ. ບັດນີ້ເຮົາຫຼຽວຄືນຫຼັງເດ້ ແຕ່ກ່ອນ 75 ລາວເຮົາກໍບໍ່ເປັນຈັ່ງຊີ້ ວ່າພວກເຂົາ ວ່າລາວນີ້ເປັນອັນນັ້ນ ລູກນ້ອງຝຣັ່ງບໍ ອາເມລິກາບໍ ອັນນີ້ມັນເຂົາເວົ້າ ຢາກໃຫ້ອັນນ່າ ຄົນລາວນີ້ຄຽດແຄ້ນໃຫ້ຈັກກະພັດຝຣັ່ງ ເພາະອາເມລິກາ. ເຮົາກໍເບິ່ງຜົນໄດ້ຜົນເສຍຄືກັນ ວ່າອັນໃດເສຍ, ແຕ່ເຮົາເບິ່ງມັນຜົນເສຍຫຼາຍທີ່ສຸດມາໃນໄລຍະນີ້ 50 ປີ ທີ່ວ່າໃນ ສປ ລາວເຮົານີ້ຢູ່ພາຍໃຕ້ອັນອຳນາດຂອງຈີນ ແລະ ຫວຽດນາມນີ້ ເຮົາເສຍ ຜົນເສຍຫຼາຍທີ່ສຸດ, ຜົນໄດ້ໃຫ້ໜ້ອຍ ທີ່ໄດ້ໃຫ້ປະເທດໜ້ອຍ. ຢາກວ່າແນວນັ້ນ ຄືຫວຽດນາມດຽວນີ້ເຫັນບໍ່ ເຂົານີ້ບູມໄປທີ່ສຸດ ໄປໄກທີ່ສຸດຢູ່ຫັ້ນ ມັນກໍຍັງປ່ຽນ ມັນກໍຍັງເອົາໄປກັບຈັບມືອາເມລິກາ. ນີ້ແຫຼະ ຂ້າພະເຈົ້າເຄີຍວ່າ ມັນເອົາສັດຕູມາເປັນມິດ ເຫັນບໍ່? ມັນໄດ້ ອັນໃດມັນໄດ້ຜົນປະໂຫຍດ ມັນກໍເຮັດ ເຫັນບໍ່? ມັນບໍ່ແນ່ນອນ ພໍ່ແມ່ພີ່ນ້ອງ. ອັນນີ້ເວົ້າມາໃຫ້ຄິດນຳກັນເດ້ ໃຫ້ປະຊາຊົນລາວຄິດ ແລ້ວກໍຜູ້ນຳລາວລະ ຊິເດີນຢູ່ບໍ່ ຫຼືວ່າແນວໃດ? ຢາກວ່າຈັ່ງຊັ້ນ ເຮົາກໍຕ້ອງເປັນໂຕຂອງໂຕເອງເລີຍເດ້ ຢາກວ່າຈັ່ງຊັ້ນ ເພາະວ່າເຈົ້າເປັນບໍລິຫານປະເທດ ນຳພາປະເທດ. ອັນນີ້ຝາກຫາຄະນະລັດຖະບານເດ້ ຄວນຄິດ. ເຮົາກໍພໍປ່ຽນນີ້ແຫຼະ ອັນດຽວນີ້ມັນຊິຈະເລີນ ມັນຊິໄປ ເສດຖະກິດອະນາຄົດມັນຊິໄປ. ເຈົ້າບໍລິຫານ ເຈົ້າເປັນຜູ້ນຳພາປະເທດ ເຈົ້າພາປະເທດທຸກຍາກ ເສດຖະກິດບໍ່ດີກໍຍ້ອນເຈົ້າ ຍ້ອນຫຍັງ? ຍ້ອນຜູ້ນຳແຫຼະ ນຳຄະນະ ນຳລັດຖະບານ. ອັນນີ້ຄວນຫາທາງອອກຄືກັນ. ຢາກໃຫ້ວ່າຈັ່ງຊັ້ນເດ້. ນີ້ລະ ອັນທີ່ເຮົາມາເວົ້າມາວ່າ ຢາກໃຫ້ຄິດນຳກັນ ພໍ່ແມ່ພີ່ນ້ອງ. ໂຕໃດມັນຊິເອົາ ມັນຊິດີ ເຮົາກໍເຮັດຄືກັນ. ທຸກສິ່ງທຸກຢ່າງ ພໍ່ແມ່ພີ່ນ້ອງເບິດ ເບິ່ງແມ້ເຂົາເຮັດ ຊິແມ່ນອັນຣັດເຊຍບໍ ຈີນບໍ ຫວຽດນາມ ເຂົາກໍແນຕະຫຼາດທີ່ຢູ່ເອີຣົບພີ້ ແລ້ວກໍຕະຫຼາດຢູ່ເບິດທົ່ວໂລກພີ້ ມັນຕະຫຼາດກວ້າງ ພໍ່ແມ່ພີ່ນ້ອງ. ເຮົາເບິ່ງໂຕນັ້ນລະ ເພິ່ນຊິໄດ້ ເບິ່ງອື່ນມັນໄກ ຈີນນະ ເບິ່ງຈີນຫັ້ນນະ ຈີນນີ້ຫົວຄິດໄປໄກທີ່ສຸດ. ຢາກວ່າຊັ້ນ ເບິ່ງໂຕຈີນເປັນຕົວຢ່າງຫັ້ນລະ ມັນວ່າມັນເປັນສັງຄົມນິຍົມຄອມມິວນິດຢູ່ ແຕ່ມັນເຮັດ ເຫັນບໍ່ ການຄ້າຂາຍຂອງມັນ ມັນໄປເບິດທົ່ວໂລກ. ອັນນັ້ນແຫຼະ ບັດນີ້ເບິ່ງລາວເຮົາເດ້ ເຫັນບໍ່ ບໍ່ມີແລ້ວ ຊິອັນ ຊິໄປລ່ຳໄລຢູ່ບໍ່ ອັນນຳຕະຫຼາດສັງຄົມນິຍົມຈີນກັບຫວຽດນາມ ມັນຕະຫຼາດກວ້າງບໍ່ກວ້າງທົ່ວໂລກ ເຮັດໄດ້ແມ້ ໄປຊອກຕິ ແນວໃດມັນຊິໄດ້ຄ້າໄດ້ຂາຍ ມັນຊິ ອັນໃດມັນຊິໄປ ຄືການສຶກສາແລກປ່ຽນ ອັນໃດຊິມີສະຕິປັນຍາດ້ານວິທະຍາສາດ ອັນໃດຊິໄດ້ວິຊາການບັກຫຼາຍໆ ເຮັດໄປຕິ ມັນກໍຂຶ້ນຜູ້ນຳເບິດ ພໍ່ແມ່ພີ່ນ້ອງ. ອັນນີ້ຕ້ອງຝາກຫາເດ້ ເຮົາຄວນຄິດ ເຮົາເບິ່ງມານີ້ ມັນບໍ່ໄປແລ້ວ 50 ປີ ຄັນມັນເດີນ ມັນເດີນໄປແລ້ວ. ອັນນີ້ນີ້ ອະນາຄົດເສດຖະກິດນັບມື້ຖອຍຫຼັງເດ້ ໃຜຊິບໍ່ຈົ່ມ? ດຽວນີ້ເສດຖະກິດລາວນີ້ໜັກໜ່ວງໄປໜ້າ ເງິນຕາກໍຕົກ ຄ່າຄອງຊີບກໍແພງນັບມື້ໜ້າ ຈົ່ມເບິດ. ລາຊະການຂອງພັກລັດນີ້ແມ່ນລົ້ມເຫຼວເບິດ ອ່ອນແອເບິດ ພໍ່ແມ່ພີ່ນ້ອງ ຢາກວ່າຈັ່ງຊັ້ນ. ເອົາ ມາຮອດນີ້ກະຊິມີເທົ່ານັ້ນ ຜູ້ໃດຢາກເພີ່ມຫຍັງອີກບໍ່? ໝົດເທົ່ານັ້ນບໍ່? ອັນນີ້ກະຢາກເພີ່ມໜ້ອຍໜຶ່ງນະ ການປົກຄອງລະບອບຄອມມິວນິດນີ້ ມັນກະເປັນແນວນັ້ນແຫຼະ ກະແຕ່ວ່າປະຊາຊົນນີ້ໄດ້ຮັບຄວາມທຸກຍາກ ບັດທັງພັກທັງລັດ ທັງຜູ້ນຳຜູ້ມີອຳນາດນີ້ ສ້າງຄວາມຮັ່ງຄວາມມີໃຫ້ຍາດຕິພີ່ນ້ອງ ສ້າງເຄືອຍາດມາເປັນຜູ້ນຳຕໍ່ໆໄປ ພວກໄດ້ຈາກອຳນາດຂອງຄອມມິວນິດຈີນ ຄອມມິວນິດຫວຽດນາມ ທີ່ວ່າມາຍົກອຳນາດ ຍັກຍົກຍໍປໍປັ້ນເພິ່ນຂຶ້ນເປັນໃຫຍ່ເປັນນັ້ນ ແລ້ວກໍວ່າບັງຄັບໃຫ້ພໍ່ແມ່ພີ່ນ້ອງປະຊາຊົນນັ້ນໄດ້ຮັບຄວາມລຳບາກ ມັນກໍເປັນແນວນັ້ນແຫຼະ ມັນກໍເປັນມາແລ້ວ. ແຕ່ວ່າຂ້າພະເຈົ້າຢາກເວົ້າໜ້ອຍໜຶ່ງ ແລ້ວກໍທາງພັກທາງລັດເພິ່ນບອກວ່າ ລາວນີ້ຊິຈະອອກຈາກດ້ອຍພັດທະນາແລ້ວນະ ຈາກຄວາມທຸກຍາກ ຄວາມອຶດຫິວແລ້ວ ຊິເຂົ້າໄປຢູ່ໃນພັດທະນາແລ້ວ ປະເທດລາວປັດຈຸບັນນີ້ວ່າຊັ້ນ ໃຫ້ພວກທ່ານເບິ່ງແດ່ ລະຫວ່າງຫວຽດນາມກັບໄທ ຢູ່ໃກ້ໆພວກທ່ານນັ້ນ ໃຜຈະເລີນກວ່າກັນ ໃຜເຮັດຫຍັງມັນຈະເລີນກວ່າກັນ ໄປນຳຜູ້ໃດມັນດີ ເຮັດແນວໃດມັນດີ ປະຊາຊົນມັນຈຶ່ງຈະດີ. ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງລາວຢູ່ພາຍໃນປະເທດ ເອົາມາຄິດ ມາເປັນບົດຮຽນ ມາເບິ່ງ ມາຊັ່ງມາສາເບິ່ງລາວ ຫຼືວ່າຜູ້ນຳ ຜູ້ມີອຳນາດຢູ່ໃນສະພາ ໃນຄະນະລັດຖະບານ ຜູ້ທີ່ເຂົາຢາກປ່ຽນແປງການປົກຄອງ ມັນກໍມີ ແຕ່ວ່າຢາກໃຫ້ພວກນັ້ນແຫຼະອອກມາລະດົມປະຊາຊົນນັ້ນ ພວກທ່ານຢາກມີການປ່ຽນແປງ ມີຫຍັງ ພວກທ່ານກໍຄວນລະດົມປະຊາຊົນມາໃຫ້ພ້ອມພຽງຮຽງໜ້າກັນ. ຖ້າວ່າເຮັດໄປແນວນີ້ ແປວ່າມັນເປັນຂີ້ຂ້າຂອງເຈັກໄປຕະຫຼອດຊີວິດພວກເຮົາ. ອີກບໍ່ດົນພວກເຮົາກໍ ລາວເຮົາຢູ່ພາຍໃນປະເທດ ຈະເປັນອົບພະຍົບຢູ່ໃນປະເທດບ້ານເກີດເມືອງນອນຕົນເອງ. ອັນນີ້ໃນບໍ່ຊ້ານີ້ ເພາະວ່າລາວຫັ້ນເປັນໜີ້ເຈັກ ໜີ້ ທະນາຄານໂລກມັນມະຫາສານແລ້ວ ຫາອັນໃດຈະໃຊ້ຈະນັ້ນ ປານນັ້ນກໍມາເວົ້າວ່າຊິອອກຄວາມອຶດຢາກ ຄວາມອຶດຫິວເຄືອງນັ້ນ ຊິມາພັດທະນາ ພັດທະນາອັນໃດ? ຄັນພັດທະນາກໍຕົວຢ່າງເນາະ ສ້າງເຂື່ອນ ສ້າງອັນ ຂຸດບໍ່ແຮ່ໃຫຍ່ບໍ່ຄຳ ມັນກໍມີແຕ່ຄົນຕ່າງຊາດ ມີແຕ່ນາຍທຶນໝົດ. ອັນນີ້ລາວມີຫຍັງປັດຈຸບັນນີ້? ລາວມີແຕ່ເສຍ ເສຍໄປທັງນັ້ນ ແປວ່າຄວາມໄດ້ຄວາມຫຍັງມັນບໍ່ມີແລ້ວ. ພໍ່ແມ່ພີ່ນ້ອງເອີຍ ໃຫ້ພວກທ່ານ ໃຫ້ພາກັນພິຈາລະນາ ແລະ ຖ້າວ່າພັກລັດທີ່ມີຄວາມສາມາດນັ້ນ ກໍຕ້ອງໃຫ້ປະຊາຊົນມີວຽກເຮັດງານທຳ ແລ້ວກໍມີການສຶກສາ ການຮ່ຳຮຽນ ແລ້ວມີໂຮງໝໍໂຮງຮຽນໃຫ້ມັນດີເທົ່າປະເທດບ້ານໃກ້ຄຽງຂອງເຂົາເຈົ້າ. ອັນນີ້ຄັນວ່າເຈັບປ່ວຍວ່າຊັ້ນ ວ່າກໍຕ້ອງຂ້າມໄປເມືອງໄທພຸ້ນ ໄປຫາເພິ່ງອັນໝໍໄທໝໍນັ້ນ. ອັນນີ້ຖ້າວ່າຜູ້ໃດບໍ່ມີເງິນມີນັ້ນ ກໍແປວ່າລໍຖ້າຕາຍເທົ່ານັ້ນແຫຼະ ພໍ່ແມ່ພີ່ນ້ອງ. ທັງພັກທັງລັດ ໄດ້ຕົວຢ່າງເນາະ ຄັນຊິເວົ້າປະເທດທີ່ເຂົາຈະເລີນນັ້ນ ເງິນມີຫຼືບໍ່ມີ ໄປໂຮງໝໍເຂົາກໍຕ້ອງປິ່ນປົວ ຖ້າເຈັບດ່ວນຈັ່ງຊີ້ ເຂົາກໍສົ່ງລົດມາຮັບ ຕ້ອນຮັບເອົາ ເຂົາບໍ່ໄດ້ຖາມເອົາເງິນເດ້ ພໍ່ແມ່ພີ່ນ້ອງ. ອັນປະເທດທີ່ເຂົາຈະເລີນ ແລ້ວກໍຜູ້ນຳທີ່ດີຂອງເຂົາເຈົ້າ ແປວ່າເຂົາເຈົ້າຊ່ວຍເຫຼືອຄວາມທຸກຍາກຂອງຄົນນີ້ ມັນກໍ ຖ້າວ່າເຮັດໄດ້ແນວນັ້ນ ປະຊາຊົນລາວນີ້ຄືຊິດີໃຈ. ແຕ່ວ່າຖ້າວ່າມີການປ່ຽນແປງການປົກຄອງການຫຍັງ ແຕ່ວ່າມັນກໍຕ້ອງລໍຖ້າໄປເບິ່ງ ພວກທ່ານພ້ອມພຽງຮຽງໜ້າກັນແລ້ວບໍ່ ຈະປ່ຽນການປົກຄອງ ຫຼືນັ້ນ ຖືວ່າພວກທ່ານຈະເປັນຂີ້ຂ້າມ້າໃຊ້ຂອງພັກຄອມມິວນິດຢູ່ໄປຕະຫຼອດຊາດ. ເອົາ ອັນນີ້ກໍຂໍຝາກຂໍຝັງອັນພໍ່ແມ່ລູກຫຼານອັນຢູ່ພາຍໃນປະເທດ ແລະ ຢູ່ທຸກມຸມໂລກນີ້ແຫຼະ ໃຫ້ເອົາມາຄິດພິຈາລະນາຊ່ວຍກັນ ເພາະວ່າພວກເຮົາກໍເປັນຄົນລາວນຳກັນໝົດສູ່ຄົນ ທີ່ອອກຈາກປະເທດຊາດມາ ກໍຍັງເປັນຫ່ວງເປັນໃຍອັນປະເທດຊາດບ້ານເກີດເມືອງນອນ ເປັນຫ່ວງພໍ່ແມ່ພີ່ນ້ອງຢູ່ຄືເກົ່າເດີ. ເອົາ ຂໍຂອບໃຈ. ຂ້າພະເຈົ້າບໍ່ມີຫຍັງດອກ ມີຕັ້ງແຕ່ວ່າ ອັນນ່າ ພີ່ນ້ອງປະຊາຊົນລາວຜູ້ຕິດຕາມລາຍການພວກເຮົາ ຂ້າພະເຈົ້າກໍມີຄອມເມັນສັ້ນໆ ຢາກເວົ້າວ່າ ຕາບໃດທີ່ຍັງມີພັກປະຊາຊົນປະຕິວັດລາວຍັງບໍລິຫານປະເທດ ໃຊ້ນະໂຍບາຍບໍລິຫານປະເທດຍັງໃນແບບທີ່ປັດຈຸບັນນີ້ ຄວາມຈະເລີນຮຸ່ງເຮືອງ ແລະ ກ້າວໜ້າຂອງປະເທດຊາດບ້ານເມືອງ ຄວາມທຸກຍາກທຸກຈົນຂອງປະຊາຊົນຍັງຈະມີຢູ່ຕໍ່ໄປ. ຫຼັງຈາກຍັງບໍ່ມີ ຈະບໍ່ມີຢູ່ຕໍ່ໄປແລ້ວ ຍັງຊິໜັກໜ້າລົງຊັກໄຊ້ເດ້. ອັນນີ້ກໍຈະບໍ່ມີຄວາມຈະເລີນ ແລະ ກ້າວໜ້າ. ກໍຝາກໄວ້ເທົ່ານັ້ນລະ ໃຫ້ພໍ່ແມ່ພີ່ນ້ອງປະຊາຊົນລາວຟັງ ແລະ ຄິດນຳກັນ ເພາະວ່າແຜ່ນດິນໂຕນັ້ນຫັ້ນ ແມ່ນຂອງພວກທ່ານ ພວກທ່ານອາໄສຢູ່ທຸກໆມື້. ຖ້າພວກທ່ານບໍ່ແກ້ໄຂລະ ຈະບໍ່ມີເທວະດາອົງໃດມາແກ້ໄຂໃຫ້ພວກທ່ານໄດ້. ຂໍຂອບໃຈ. ເວລາຂອງພວກເຮົາກໍໝົດແລ້ວ ກໍໝົດແລ້ວເນາະ ມື້ນີ້ເນາະ. ຂໍເພີ່ມໜ້ອຍໜຶ່ງກ່ອນທີ່ຈົບເນາະ. ເອົາ ເຊີນເລີຍ. ຂ້າພະເຈົ້າຄິດໄດ້ ສອງສາມມື້ຫຼັງນີ້ແຫຼະ ຂ້າພະເຈົ້າໄດ້ຟັງຂ່າວ ຂ່າວອັນນີ້ແມ່ນກະຊວງສຶກສາຂອງຫວຽດນາມ ກະຊວງສຶກສາຫວຽດນາມເດ້ ໄດ້ຮັບຮູ້ເອົາພາສາອັງກິດທີ່ເປັນພາສາທີ່ສອນ ພາສາທີ່ສອງ ໃຫ້ສອນເຂົ້າໃນໂຮງຮຽນເດ້ ພໍ່ແມ່ພີ່ນ້ອງ. ອັນນີ້ແມ່ນຂ່າວໃໝ່ເດ້ ຂ້າພະເຈົ້າໄດ້ຟັງຂ່າວ ເປັນກະຊວງສຶກສາຂອງຫວຽດນາມເດ້ ຮັບຮູ້ເອົາພາສາອັງກິດນີ້ ໃຫ້ເຂົ້າສອນຢູ່ໃນໂຮງຮຽນ ເປັນພາສາທີ່ສອງຂອງຫວຽດນາມ. ເບິ່ງດູພໍ່ແມ່ພີ່ນ້ອງ ອັນນີ້ລະຄວາມຈະເລີນຄວາມກ້າວໜ້າຂອງເຂົາເຈົ້າ ເພາະວ່າ ບໍ່ແມ່ນພາສາຣັດເຊຍຕົວະ ເປັນພາສາຈີນຕົວະ. ຂ້າພະເຈົ້າກະ ໂອ້ ກະຄິດວ່າ ອັນນີ້ລະ ເຂົາເຈົ້າຄິດໄດ້ວ່າທຸກສິ່ງທຸກຢ່າງ ເລື່ອງເສດຖະກິດນີ້ມັນມາຈາກຕາເວັນຕົກເບິດ ເຂົາໃຊ້ພາສາເບິດ. ນີ້ລະການຄ້າເສດຖະກິດມັນມາແບບນີ້ ຄວາມສະດວກ ຄວາມການພົວພັນມັນກະຕ້ອງແມ່ນກັນ ແມ່ນພາສາ ລະດຽວນີ້ໃຫ້ຖືວ່າເອົາພາສາອັງກິດທີ່ເປັນພາສາສາກົນ ໃຊ້ເຂົ້າໃນໂຮງຮຽນເຂົາເຈົ້າເດ້ ເຂົາໃຫ້ຮຽນເປັນທາງການ. ອັນນີ້ຂ້າພະເຈົ້າໄດ້ຟັງຂ່າວຮັບຂ່າວຂອງກະຊວງສຶກສາຫວຽດນາມເດ້ ພໍ່ແມ່ພີ່ນ້ອງ ຢາກວ່າຈັ່ງຊັ້ນລະ. ເພາະສະນັ້ນ ລາວເຮົານີ້ ຂ້າພະເຈົ້າຟັງໃຫ້ດີ ມີແຕ່ສົ່ງນັກສຶກສາໄປຫຍັງເກາະ ໄປຮຽນຢູ່ຫວຽດນາມບໍ ໄປຮຽນຈີນບໍ ອັນໃດມັນຊິສະດວກກະໃຊ້ແດ່ຕິ ມັນໃນການພົວພັນ. ພາສານີ້ມັນເປັນສຳຄັນທີ່ສຸດ ພໍ່ແມ່ພີ່ນ້ອງ ບໍ່ແມ່ນຂ້າພະເຈົ້າຫ້າມດອກ ເບິ່ງວ່າອັນໃດເຮົາຊິໄດ້ໃຊ້ຜົນປະໂຫຍດຫຼາຍກະເຮັດ. ຫວຽດນາມມັນເຂົ້າໃຈແລ້ວ ຕື່ນໂຕໄວ ໄປໄວ ປັບໂຕ ປັບຕົວໄວເດ້ ພໍ່ແມ່ພີ່ນ້ອງ. ດຽວນີ້ເຫັນບໍ່? ເພາະວ່າທຸກສິ່ງທຸກຢ່າງນີ້ເຫັນບໍ່? ເຂົາມີການຄ້າຂາຍພົວພັນໄປກັບໂລກຕາເວັນຕົກເບິດ. ສຳຄັນທີ່ສຸດແມ່ນອັນໃຫຍ່ໆ ແມ່ນວ່າກັບອາເມລິກາ ເຫັນບໍ່? ແຕ່ວ່າຈັ່ງຊັ້ນ ອັນນີ້ຝາກຫາຜູ້ນຳລາວຄືກັນ. ເຮົາຄວນດັດແປງ ປ່ຽນແປງໄປຄືກັນ ແນວໃດມັນຊິເອົາຕົວລອດ. ອັນທິດສະດີຕ່າງໆ ກໍຮຽນມາເບິດແລ້ວ ພໍ່ແມ່ພີ່ນ້ອງ. ແຕ່ຄາວຂ້າພະເຈົ້າຢູ່ຫວຽດນາມ ຢູ່ນັ້ນກໍຮຽນຄືກັນ. ເພິ່ນວ່າພາສາ ຂ້າພະເຈົ້າເຄີຍເວົ້າຢູ່ ພະນັກງານລາວກໍໄດ້ຮຽນໝົດລະ ຜູ້ນຳລາວນີ້ໄປຮຽນຢູ່ຫວຽດນາມ ເພິ່ນວ່າ ວິພົນ ສັດຈະວິພາກນີ້ ຍາມໃດມັນກະປ່ຽນແປງ ແລະ ຂະຫຍາຍຕົວຂອງມັນ ເຫັນບໍ່? ອັນນີ້ແຫຼະ ມັນກໍຕ້ອງມີການປ່ຽນແປງ ແລະ ຂະຫຍາຍຕົວຂອງມັນເບິດ. ມະນຸດເຮົານີ້ ມັນບໍ່ແມ່ນຊິຢູ່ແບບເກົ່າ. ຢາກໃຫ້ພໍ່ແມ່ພີ່ນ້ອງເຂົ້າໃຈເນາະ. ເອົາ ມາຮອດນີ້ກໍວ່າສົມຄວນແກ່ເວລາແລ້ວ ເຮົາກໍຊິໄດ້ອຳລາພາຈາກກັນ ສຳລັບແລງມື້ນີ້ເນາະ. ເຮົາກໍໂອກາດໜ້າ ທິດໜ້າ ເຮົາກໍຈຶ່ງໄດ້ມາພໍ້ກັນໃໝ່ ມີເລື່ອງຂ່າວດີໆ ເຮົາກໍຊິໄດ້ມາໂອ້ລົມກັນຕື່ມເນາະ. ຢາກວ່າຈັ່ງຊັ້ນ ມາຮອດນີ້ກໍຖືວ່າລາຕີສະຫວັດ ຂໍລາເນາະ. ໂອເຄ ຂໍລາ ຄຸນນາຍ ພໍ້ກັນໃໝ່ເດີ. ຂອບຄຸນ ພໍ້ກັນໃໝ່ ບາຍ.